ມີຜູ້ຢາກລວຍຢູ່ບໍ່? ມັນຄືຊິມີຢູ່ເນາະ. ມີຜູ້ຢາກງາມຢູ່ບໍ່? ໂອ້ ລວຍກັບງາມຄືຊິຢາກໄດ້ເບິດຄູ່ຄົນນະ. ຄືບໍ່ມີໃຜປະຕິເສດຫັ້ນນະ. ລວຍກັບງາມນີ້ກໍເຮັດເອົາເວີຍ. ຍາກຫຍັງຢາກໄດ້ກໍດີ. ຄືວ່າໄດ້ຍິນແວ່ວໆ ເວົ້າພື້ນ ຜູ້ນັ້ນເກີດມາຈົນ ຜູ້ນີ້ເກີດມາລວຍ ກໍເຮັດເອົາ. ຍາກຫຍັງຢາກໄດ້ ກໍເຮັດເອົາດ້ວຍຕົນເອງໄດ໋ ແນວມັນ. ໂອ້ຍ ເຮັດອີ່ຫຼອນບໍ່ຕາຍ ຄືບໍ່ເຫັນລວຍ ວ່າຄືຊິວ່າ ບໍ່ທັນໃຫ້ຜົນກໍມີ. ມັນຄືກັບມື້ນີ້ວັນຫຍັງ ໄຫ້ຈົນນ້ຳຕາອອກເລືອດ ຊ່າງມັນຊິຮອດວັນທິດຫັ້ນນາ ມັນແບບນີ້. ມັນບໍ່ແມ່ນຮອດມື້ມັນ. ສິ່ງເຫຼົ່ານີ້ຄືກັນ ຖ້າວ່າເຮົາປູກທານ ປູກທານ ປູກສິນ ປູກພາວະນານະ ເຮົາປູກດ້ວຍກາຍ ວາຈາ ໃຈ ກໍປູກລົງໃສ່ກາຍ ວາຈາ ໃຈ. ສົມມຸດວ່າໃນເດີ່ນວັດເຮົານີ້ກວ້າງຮອມສ່ຳນີ້ ແລະ ສົມມຸດເບິດເມືອງສອງຄອນນີ້ ປູກຕົ້ນໝາກມ່ວງຊິລວຍຫຍັງ? ນັ້ນ ເຫັນບໍ່? ໃບມະຫຼົ່ນກໍລວຍໃບໝາກມ່ວງ ເຫັນບໍ່? ເປັນໝາກກໍລວຍໝາກມ່ວງ ເຫັນບໍ່? ສົ່ງເປັນສິນຄ້າ ເຫັນບໍ່? ຖ້າເຮົາປູກທານເດ້ ບາດນີ້ ມັນຊິເປັນຂອງໃຜບາດນີ້ຫັ້ນນະ? ເຮົາປູກທານ ກໍເຮົາເອງຫັ້ນແຫຼ້ວ. ມັນມີຢູ່ເດ້ ໃນຊາດົກກໍມີ ຈັກເລື່ອງຫຍັງລະ ລືມແຫຼະ. ໃນຊາດົກຫາ ໃນໂພທິສັດເກີດ 500 ຊາດນະ ກະມັນເລື່ອງໜຶ່ງ ມັນກະເກີດມາລວຍ ເກີດມາທຸກ ແບບວ່າມັນມີຜູ້ລະນຶກຊາດໄດ້ກັບຜູ້ລະນຶກຊາດໄດ້ຫຼາຍ ແລະ ໜ້ອຍຫັ້ນນະ. ລາວວ່າ ຂ້ອຍໃຫ້ທານຫຼາຍໆ ແຕ່ກີ້ ຂ້ອຍເກີດມາຍັງເປັນຄົນຂໍທານ ລາວວ່າ. ພໍມີຜູ້ໜຶ່ງ ໂອ້ຍ ຂ້ອຍແຮ່ງຫຼິ້ນກາເມ ເກີດມາຂ້ອຍບໍ່ເຫັນເປັນຫຍັງ ວ່າ. ບາດນີ້ລາວຟັງສອງຄົນນີ້ໂຕ້ວາທີກັນ ລາວກໍຈັ່ງເຊົາໃຫ້ທານ. ລູກສາວລາວໄປສະກິດ ແຕ່ກີ້ລາວເຄີຍຢູ່ເນາະ ລາວເຄີຍໃຫ້ເງິນລູກສາວລາວໄປໃຫ້ທານຄູ່ມື້ຄູ່ມື້. ລາວໄປໄດ້ຍິນສອງຄົນນີ້ເວົ້າ ລາວກໍເລີຍເຊົາໃຫ້ທານ. ລູກລາວໄປກ່ອມໃຈ ກ່ອມໃຈພໍ່ນະ ລາວກໍເລີຍໃຫ້ທານອີກນະ. ໂອ້ຍ ລູກແຮ່ງລະນຶກໄດ້ 12 ຊາດ. ຊາດຕະກີ້ລູກສາວໄດ້ເປັນຊ່າງທອງ ລູກໄປຫຼິ້ນຫຍັງນະ ຂໍກາເມນະ ຖືກຕອນ 500 ຊາດ ເກີດຊາດໃດກໍຕອນ ຊາດໃດກໍຕອນ ເບິ່ງດູ ເວົ້າງ່າຍໆ. ຫຼັງຈາກເກີດຕອນ ຍັງເກີດມາເປັນລູກສາວເຈົ້າ. ຕໍ່ໄປມັນມີເທວະດາມາອີກບໍ່ຈັກ ເຊື້ອສາຍ ຄືວ່າເຊື້ອສາຍບຸນນັ້ນແຫຼະ ລາວຈັ່ງປ່ຽນໄດ້ ເຫັນບໍ່? ມັນບໍ່ໃຫ້ຜົນໄວ ຜົນອັນນັ້ນນາ ຜົນໄວຜົນຊ້ານະ. ຄືເຮົາປູກໝາກພິກໃຫ້ໄດ້ໄວ ປູກໝາກພ້າວຫຼາຍປີຈັ່ງໄດ້ໄວ. ການໃຫ້ທານຄືກັນ ຕ້ອງໄດ້ເຮັດໄປ ຕ້ອງທຳໄປ ຄັນຢາກລວຍຫັ້ນນະ ກໍບອກນີ້ເດ້ ຖ້າຢາກໃຫ້ລວຍ. ຖ້າບໍ່ໃຫ້ກໍ ມັນກໍຄືເຮົາບໍ່ປູກເຂົ້າຫັ້ນແຫຼະ ບໍ່ມີຜົນເຮັດ ບໍ່ຫາເງິນ ບໍ່ຫາ ບໍ່ມີຜົນໄວ ເຫັນບໍ່? ຕາມເຮົາຫາ ຕາມມັນມີໄດ໋ ຕາມເຮົາເຮັດເອົາ. ໂອ້ຍ ຈັ່ງນັ້ນເຂົາຄືລວຍແທ້ ເຮົາຄືບໍ່ມີ. ເຮົາກໍເຮັດໄປ. ຖ້າວ່າລວຍແລ້ວ ບໍ່ໃຫ້ທານ ຊາດຕໍ່ໄປກໍຕົກໃຜຕົວມັນອີກເດີ້ ບໍ່ຮັບປະກັນໄດ໋. ລວຍແລ້ວຊາດນີ້ ແລ້ວບໍ່ໃຫ້ທານ ຊາດໜ້າກໍບໍ່ມີ ຫຼືວ່າຊິມີອີກກໍບໍ່ຮູ້ ເພາະວ່າຊາດກ່ອນໆ ຢ້ານເຂົາເຈົ້າເຄີຍໃຫ້ທານອີກກໍມີນະ. ເພາະວ່າມັນຫຼາຍພົບຫຼາຍຊາດເດ້ ຄົນເຮົາເກີດມາ ມັນບໍ່ແມ່ນຊາດໜຶ່ງຊາດດຽວເດ້ ນັບຊາດບໍ່ຄູ່. ບໍ່ໄດ້ເວົ້າເລື່ອງລ້ານຊາດ ເວົ້າເລື່ອງພຸດທັນດອນໜຶ່ງ ພຸດທັນດອນສອງ ພຸດທັນດອນສາມ ໄດ້ພຸດທັນດອນ ຫ້ອຍ ນັບບໍ່ໄດ້ແລ້ວນະ ຈັ່ງເອີ້ນພຸດທັນດອນ. ຄັນວ່າບໍ່ແມ່ນວ່າ ໂອ້ຍ ເກີດມາຄືໜ້າຕາກໍບໍ່ຄືກັນ ກໍກຳ ກຳທີ່ເຮົາທຳເອົາ ເປັນຍິງເປັນຊາຍກໍກຳທີ່ເຮົາທຳເອົາ ດ້ວຍຜົນກຳທີ່ເຮົາສ້າງເອົາແຕ່ລະຊາດ ແຕ່ລະຊາດຜ່ານມານັ້ນນະ. ຜູ້ຍິງເກີດເປັນຜູ້ຊາຍໄດ້ ຖ້າທຳດີ, ຜູ້ຊາຍເກີດເປັນຜູ້ຍິງໄດ້ ຕາມເຫດຕາມປັດໄຈ ຕາມກຳ ເໝືອນກະແສໄຟຟ້ານີ້ ເຫັນບໍ່? ໄປຢູ່ໃນແບັດນ້ອຍໆ ມັນກໍໄປຢູ່ນະ ເຫັນບໍ່? ໄປຢູ່ໃນດອກໄຟບັກໃຫຍ່ ມັນກໍໄປ ເຫັນບໍ່? ບາດມັນໄປນຳສາຍ ຈັກບໍ່ເຫັນມັນ ເຫັນບໍ່? ອັນໄຟຫັ້ນ ກະແສຫັ້ນນະ ວ່າກະແສຂອງຈິດ ຫຼືກະແສຂອງວິນຍານຂອງເຮົາ ມັນກໍໄປ ປໄດ້ ເປັນໄດ້ຫັ້ນນະ ດ້ວຍບຸນ ດ້ວຍກຳທີ່ເຮົາເຮັດ ເຮົາທຳມາ ເຮົາທຳມາແບບໃດ ແບບໃດກໍເປັນມໍລະດົກຂອງເຮົາເບິດເລີຍ ບໍ່ຕົກເຮ່ຍໄປໃສ ລຶບບໍ່ໄດ້. ໂອ້ຍ ຄັນຖ້າລຶບໄດ້ ພາກັນຂ້າມຂອງບໍ່ໃຫ້ມັນໜີໄປເນາະ ໃຫ້ມັນຢູ່ແຕ່ຝັ່ງຂອງມື້ນີ້ ຫຼືຢູ່ຝັ່ງຂອງນະ ຂ້າມຂອງບໍ່ໃຫ້ມັນຂ້າມມານຳເຮົາໄດ້. ບັດກຳນີ້ຕິ ບັດມັນຂ້າມພົບຂ້າມຊາດ ຂະໜາດໄດ້ເປັນເທວະດາ ຕົກລົງມາຍັງຮັບກຳໄວ້ໄດ້. ຄືເພິ່ນເວົ້າເລື່ອງອີ່ຫຍັງ ອັນກຳຂອງອີ່ຫຍັງ ໂມກຄະລານະ ໂມກຄະລາຍັງໄດ້ຕົກນະລົກໄດ້ ແຕ່ຊາດບໍ່ໄດ້ເປັນໂມກຄະລາໃດ ຂະໜາດໜໍ່ພະອະລະຫັນໂດຍສະເພາະ ຍັງໄດ້ຕົກໃນຊາດກ່ອນໆນະ ມີໄດ້ຊາດໃດຊາດໜຶ່ງ ໄດ້ຟັງມາຢູ່ ໂມກຄະລາຍັງໄດ້ລົງ ກໍຍ້ອນແຫຼະ ຄົນທົ່ວໄປອີກ ໂພທິສັດ ບໍ່ແມ່ນ ໜໍ່ພະອະລະຫັນໂດຍສະເພາະ ຈັ່ງວ່າເຮົາຈັ່ງບໍ່ປະໝາດໃນຊີວິດຫັ້ນນະ ເກີດມາຄວນໃຫ້ທານ ໃຫ້ທານບໍ່ແມ່ນຊິໃຫ້ແຕ່ຄູ່ມື້ນີ້ໃດ ຄືອະນາຖະປິນທິກະເສດຖີຫັ້ນ ລາວໃຫ້ທານປະມານຫ້າຊາດນັ້ນແຫຼະ ຖ້າຈຳບໍ່ຜິດ ຫຼືຫົກ ຫຼືສີ່ ແຖວນີ້ແຫຼະ ລາວເກີດມາລາວລວຍຄູ່ຊາດ ອະນາຖະປິນທິກະເສດຖີນະ ຈື່ໄດ້ແຕ່ວ່າພະພຸດທະເຈົ້າກໍ ແມ່ນພະພຸດທະເຈົ້າແຕ່ລະອົງກໍບໍ່ຈື່ດອກ ຈື່ແຕ່ວ່າມີຊາດໜຶ່ງຕາຂ່າຍທອງຄຳລະປູເດີ່ນວັດ ມີຊາດໜຶ່ງເຕົາທອງຄຳປູເດີ່ນວັດ ມີຊາດໜຶ່ງອິດທອງຄຳລະປູເດີ່ນວັດ ອັນອະນາຖະປິນທິກະເສດຖີ ແລ້ວລາວເກີດມາແຕ່ລະຊາດລາວກໍສ້າງວັດຄູ່ຊາດ ໃນຫ້າຊາດໃດ ບໍ່ໄດ້ໄລ່ກ່ອນຫຼືຫຼັງໃດ ປະມານຫ້າຊາດນີ້ແຫຼະ ຖ້າຈຳບໍ່ຜິດນະ ລາວສ້າງ ລາວກໍສ້າງວັດຄູ່ຊາດ ຄູ່ຊາດ ກໍລວຍຄູ່ຊາດ ຄືວ່າລະອິດທອງຄຳ ຈັກແບບໃດແຫຼະ ເກີດບໍ່ທັນ ເຕົາທອງຄຳ ມັນເປັນທອງຄຳຫັ້ນນະ ຊາດທີ່ປັດຈຸບັນທີ່ວ່າເປັນສະໄໝພຸດທະອົງ ກໍເປັນກະຫາປະນະ ຫຼືວ່າເງິນຫັ້ນນະ ຜູ້ເດີ່ນວັດຫັ້ນນະ ອັນຊ່ວງອັນເປັນອະນາຖະປິນທິກະເສດຖີ ເຫັນບໍ່ ລາວກໍສ້າງລວຍມາຫຼາຍຊາດ ຫຼາຍຊາດ ຫຼາຍຊາດ ບໍ່ແມ່ນວ່າເກີດມາບໍ່ສ້າງແລ້ວຊິລວຍໂລດຫັ້ນນະ ຊາດກ່ອນລາວກໍເຄີຍສ້າງ ລາວຈັ່ງລວຍ ອະນາຖະປິນທິກະເສດຖີ ຄືນາງວິສາຂາກໍໄດ້ ແມ່ອອກ ລາວກໍເຄີຍໃຫ້ທານມາຫຼາຍພົບຫຼາຍຊາດ ໂອ້ຍ ໄດ້ຟັງມານະ ສົບບໍ່ຍາກທາລິບສະຕິກ ແດງເລີຍ ຜົມບໍ່ຫງອກ 120 ເຫັນບໍ່ ຍ້ອນຜົນບຸນ ບຸນລາວສ້າງມາໄດ້ ບໍ່ແມ່ນວ່າບຸນບໍ່ສ້າງໄດ້ຢາກໄດ້ ໂຮງຮຽນບໍ່ເຂົ້າຢາກໄດ້ຄະແນນ ບານບໍ່ເຕະຢາກໃຫ້ມັນເຂົ້າປະຕູ ກໍບໍ່ເຂົ້າແລ້ວ ມອງບໍ່ໃສ່ຢາກໄດ້ປາ ມັນກໍແລ້ວແຫຼະ ແຫກໍບໍ່ຕຶກກໍຢາກໄດ້ປາ ບໍ່ລ້ຽງອີກພ້ອມ ນັ່ງຢູ່ຊື່ ນອນຢູ່ຊື່ ຢາກໄດ້ໂລດ ມັນກໍບໍ່ໄດ້ເດ້ ບໍ່ສົມເຫດບໍ່ສົມຜົນ ເພິ່ນເອີ້ນວ່າຫັ້ນນະ ບໍ່ໄປທຳງານວ່າຢາກໄດ້ເງິນຫັ້ນນະ ມັນກໍບໍ່ໄດ້ແຫຼະ ເຮົາກໍຕ້ອງເຮັດເອົາ ກໍຕ້ອງທຳເອົາ ມັນຈຶ່ງໄດ້ ກຸສະລາທຳມາ ບຸນກຸສົນທຳມາ ແຕ່ພົບນີ້ ແລະກໍພົບໜ້າ ແລະພົບຕໍ່ໆໆໄປຫັ້ນນະ ລ້ານຊາດເນາະ ເກີດພົບໜຶ່ງ ສົມມຸດວ່າຊາດໃດ ຖ້າເຮົາທຳດີແລ້ວໃນປັດຈຸບັນນີ້ ຮັກສາດິນດີແລ້ວໃນປັດຈຸບັນນີ້ ເຮົາລະນຶກຊາດໃດ ຊື່ແບບນີ້ ຮູ້ຈັກເບິດ ຕອນນີ້ໃຫ້ທານ ຮູ້ຈັກເບິດ ບາງຊາດເກີດເປັນຄົນທຸກກໍຮູ້ຈັກເບິດ ຖ້າບາງຊາດເຮົາລະນຶກໄດ້ໃດ ທຸກຄົນຕ້ອງໄດ້ແທ້ ຖ້າໄປເຖິງຈຸດນັ້ນນະ ເຖິງຈຸດໝາຍ ຖ້າມັນຍັງບໍ່ເຖິງຈຸດໝາຍກໍຍັງບໍ່ທັນໄດ້ແຫຼະ ຄ້າຍໆຍັງຢູ່ອະນຸບານຢູ່ ຢູ່ ປ.1 ຢູ່ ຍັງຢູ່ ປ.1 ຢູ່ ເພາະວ່າຊາດກຳເນີດນັ້ນມັນລະນຶກລະນຶງ ລະນຶງລະນຶດ ເພິ່ນປຽບທຽບໃນນ້ຳມະຫາສະໝຸດ ກະດູກຫະ ນ້ຳຕາຫະ ນ້ຳນົມຫະ ນົມແມ່ດູດແຕ່ລະຊາດ ແຕ່ລະຊາດນະ ນ້ຳມະຫາສະໝຸດ ນ້ຳເລືອດ ນ້ຳມະຫາສະໝຸດ ຍັງບໍ່ທໍ່ນ້ຳເລືອດມະນຸດຄົນໜຶ່ງເດ້ຫະ ບໍ່ແມ່ນຫຼາຍຄົນນະ ຄົນດຽວຫະ ຈະວ່າຮ້ອຍ ເວົ້າເລື່ອງນ້ຳມະຫາສະໝຸດ ດິນເມືອງສົງຄອນໜ້ອຍແຫຼະ ນ້ຳດິນເມືອງສົງຄອນຊິໄກຫຍັງ ທາງນັ້ນກໍຕິດໄຊພູທອງ ທາງນັ້ນກໍຕິດຈຳພອນ ທາງນັ້ນກໍຕິດທ່າເມືອງທອງ ນ້ຳມະຫາສະໝຸດບໍ່ມີຂອບພຸ້ນ ນ້ຳຕາໄຫ້ແຕ່ລະຊາດ ທຸກແຕ່ລະພົບ ເຮົາໄຫ້ແລ້ວເອົາມາກອງໆໆກັນ ຖ້າບໍ່ຕົກເຮ່ຍເສຍຫາຍໄປໃສຫະ ໄປປຽບທຽບນ້ຳມະຫາສະໝຸດ ອັນຄວາມຫຼາຍຫະ ບັດເຮົາກໍຄືວ່າຫັ້ນແຫຼະ ເວົ້າຢູ່ກາງ ຫຼືວ່າເທດຢູ່ ບອກຢູ່ກາງ ບໍ່ຢາກຟັງຫັ້ນນະ. ຄັນບໍ່ຟັງກໍຕົວໃຜຕົວມັນນະ. ຄິດດີກໍເປັນບຸນ ຄິດບໍ່ດີກໍເປັນບາບນະ ເຫັນບໍ່? ງ່າຍໆນະ ສອງຢ່າງນະ. ງ່າຍ ໃຜກໍມີເບິດຄວາມຄິດນະ ງ່າຍກະດອກ. ຄິດຢູ່ໃສບໍ່ດີເປັນບາບເບິດ ຖ້າຄິດດີເປັນບຸນເບິດນະ. ແບບນັ້ນນະ ເຮົາຕ້ອງຄວາມຄິດເນາະ ມະໂນ ມະໂນກະໃຈ ໃຈຂອງຄວາມຄິດນະ. ຫູກະຟັງດີກໍເປັນບຸນ ຟັງບໍ່ດີກໍເປັນບາບ. ຫູກະຕາຄືກັນ ເບິ່ງດີກໍເປັນບຸນ ເບິ່ງບໍ່ດີກໍເປັນບາບ. ເອົາໄປເບິ່ງຜູ້ນັ້ນຄຽດໃຫ້ເຂົານະ ເຫັນບໍ່ຫາ ກໍເປັນບາບ. ກໍຍ້ອນຫຍັງ? ຕາ ຟັງສຽງຜູ້ນັ້ນເຂົາດ່າ ຫຼືເຂົາຮ້ອງເພງຈັ່ງໃດ ຟັງຫູ ທັງຫູຫາ ຄຽດ ດະ ບາບ ເຫັນບໍ່? ຊິຍາກຄືສັງ ຫຼືໄປປະທຸດໃສ່ຮ້າຍນະ ປະທຸດໃສ່ຮ້າຍ ໄປປະທຸດໃສ່ຮ້າຍ ພາສາໄທວ່າປະທຸດ ໄປໃສ່ຮ້າຍ ໃສ່ຮ້າຍປ້າຍສີ ມັນກໍບາບເນາະ ມັນຮັກສາຍາກເຕີບເດີ ຫຼືວ່າພິຈາລະນາຍາກ ວ່າແຫຼະ ພະຍາຍາມໄປ ພະຍານາກ 500 ຊາດ ຈັກທາງໃດຕາເວັນຂຶ້ນຕາເວັນຕົກ ເກີດເປັນຂີ້ເດືອນກໍດຸດດິນຢູ່ ເອົາຍາມຕາຍກໍຕາຍ ຕາຍແລ້ວເກີດອີກ. ເອົາ ໄດ້ຈັ່ງໄປເກີດເປັນແບບນັ້ນ ກໍເຮົາບໍ່ສົນໃຈໃນຄຳສອນ ເຮົາບໍ່ສົນໃຈນຳພຸດໂທ ເຮົາບໍ່ສົນໃຈນຳທຳໂມ ເຮົາບໍ່ສົນໃຈນຳສັງໂຄ ເຮົາກໍເລີຍຕົກຕ່ຳ ຕົກຕ່ຳໄປແບບນັ້ນ. ສັດເດຍລະສານເດ້ ທຸກປະເພດອີກ ທຸກປະເພດນະ ໄປອ່ານເຫັນຫັ້ນຊື່ໆ ພະພຸດທະອົງເທດ ອັນ ສົມມຸດວ່າໂປດພໍ່ອອກແມ່ອອກຫັ້ນນະ ພະອານົນແນມເຫັນຫັ້ນນະ ຜູ້ໜຶ່ງນັ່ງຟັງເທດຢູ່ໜ້າຕົ້ນເຫດ ຜູ້ໜຶ່ງນັ່ງຟັງເທດສັ່ນຕົ້ນໄມ້ ຜູ້ໜຶ່ງນັ່ງຟັງເທດເຄ່ຍຂີ້ດິນຢູ່ນະ ຜູ້ໜຶ່ງນັ່ງຟັງເທດແຫງນເບິ່ງທ້ອງຟ້າ ປະມານນີ້ແຫຼະ ຄືຈັ່ງວ່າ ຖ້າຈຳບໍ່ຜິດ. ພະອານົນເທດຈົບ ພະອານົນກໍເລີຍຖາມເດ້ ຖາມພຸດທະອົງ ເຂົາຄືບໍ່ເຫັນສົນໃຈພຸດທະອົງເທດ? ໂອ້ຍ ຄຳສອນຂອງເຮົາບໍ່ແມ່ນຊິໄດ້ຟັງ ຫາໄດ້ຟັງງ່າຍເດີ. ອັນຄົນເຄ່ຍຂີ້ດິນຢູ່ຫາ ໂອ້ ເຄີຍເປັນຂີ້ກະເດືອນ 500 ຊາດ ເປັນພະຍານາກ 500 ຊາດ ວ່າຊັ້ນໃດ. ອັນຄົນສັ່ນຕົ້ນໄມ້ ເຄີຍເກີດເປັນລີງ 500 ຊາດພຸ້ນນະ. ໂອ້ ຄົນແຫງນເບິ່ງເທິງຟ້າ ເຄີຍເປັນພາມທອງໄຕເພດ 500 ຊາດ. ແບບນັ້ນໄດ໋ ເຫັນບໍ່? ມັນບໍ່ໄດ້ງ່າຍ ອັນຊາດກຳເນີດເນາະ ໂພທິສັດຍັງໄດ້ໄປເປັນລີງ ໂອ້ ແຮງເອີຍ ງ່າຍເອີຕິເຈົ້າ ໄດ້ເປັນຮອດຊ້າງ ໂອ້ ອັນນີ້ວ່າສ້າງບາລະມີຫາ ອັນຄວາມທຸກຄວາມຍາກຢູ່ໃນວັດຕະ ຈັ່ງວ່າພະພຸດທະອົງເກີດມາ ຈັ່ງມາຕັດຄຳສອນ ແລະ ບອກມ້ຽນ ໃຫ້ພໍ່ອອກແມ່ອອກ ຫຼືວ່າສາວົກສືບທອດຕໍ່ໄປ ຊີ້ແຈງສະແດງ ບອກຊີ້ແຈງສະແດງ ແນະນຳໃຫ້ພາກັນຫາ ຫັນໜ້າເຂົ້າສິນເຂົ້າທຳ ສຶກສາໂດຍກາຍ ແລະ ວາຈາ ແລະ ໃຈ ໃຫ້ຮູ້ທາງອອກຈາກວັດຕະສົງສານ ຫຼື ທາງອອກຈາກວຽນເກີດ ວຽນແກ່ ວຽນເຈັບ ວຽນຕາຍຢູ່ໃນພົບນີ້ ແລະ ກໍພົບຕໍ່ໆໄປຫັ້ນໃດ. ຄັນຊາຄຳສອນແທ້ ພົບໃດເພິ່ນກໍບໍ່ໃຫ້ຢູ່ ແຕ່ເຮົາຍັງບໍ່ທັນໄດ້ ກໍຢູ່ພົບໃດກໍແລ້ວແຕ່ ເຮົາບໍ່ທັນໄດ້. ຄັນໄດ້ແລ້ວກໍຄືເພິ່ນວ່າແຫຼະ ພົບໃດກໍບໍ່ໃຫ້ຢູ່ ມັນລຳບາກກໍບໍ່ຢູ່ ມັນຍາກສໍຫຍັງ ເທວະດາກໍຍັງຖຽງກັນຢູ່ກໍມີ ບາງຊັ້ນເນາະ ຍັງແຂ່ງລັດສະໝີກັນຢູ່ ໃຜຊິມີລັດສະໝີຫຼາຍ ບໍ່ທຳມະດາເດ້. ສົມມຸດມານັ່ງໃກ້ໆມັນນີ້ ນັ່ງໃກ້ໆ ຄືແບບ ຄືເຮົາຢູ່ໃກ້ໆກັນແບບນັ້ນ ອົງໃດມີ ຫຼືວ່າເທວະດາຜູ້ໃດມີອັນລັດສະໝີໜ້ອຍຫາ ຜູ້ໃດມີລັດສະໝີຫຼາຍຫາ ອົງນັ້ນມາ ອົງນັ້ນມາ ອົງລັດສະໝີໜ້ອຍຊິຖອຍຫຼັງ ຖອຍຫຼັງ ຖອຍຫຼັງ ຖອຍຫຼັງພຸ້ນນະ ຖອຍຫຼັງພຸ້ນ ຮອດຕາຝັ່ງຂອງພຸ້ນ ຮອດເຂມມະລາດ ປານນັ້ນໃດ໋. ເທວະດາມີມາ ມີຫຼາຍໂກດເດ້ ມາຫຼາຍໂກດ ຫຼາຍໂກດແຫຼະ ຜູ້ລັດສະໝີໜ້ອຍຖອຍໄປປານນັ້ນ ເພາະວ່າລັດສະໝີບໍ່ເກັ່ງກ້າເດ້ ເພາະວ່າຜູ້ມານຳຫຼັງລັດສະໝີຫຼາຍແບບນີ້ ກໍຍ້ອນອານຸພາບບຸນທີ່ເຄີຍສ້າງໃນມະນຸດຄືກັນນະ ຈັ່ງໄດ້ໄປສະເຫວີຍສິ່ງເຫຼົ່ານັ້ນ ເບິດສິ່ງເຫຼົ່ານັ້ນກໍມາເກີດມະນຸດນະ. ຖ້າມີບຸນມາໄດ້ແຫຼະ ຖ້າບໍ່ມີບຸນມາກໍສັດເດຍລະສານ ຖ້າບໍ່ມີຫັ້ນກໍນະລົກ ທາງໄປຫາ ທ່ຽວໄປທ່ຽວມາຢູ່ນີ້ແຫຼະ ທ່ຽວໄປທ່ຽວມາ ທ່ຽວເກີດທ່ຽວຕາຍຢູ່ໃນສາມພົບນັ້ນເດ້ ພົບຫຍັງ ພົບສະຫວັນ ພົບມະນຸດ ແລ້ວກໍພົບນະລົກ ສາມພົບ. ທີ່ວ່າອັນທ່ຽວຂຶ້ນທ່ຽວລົງ ເກີດແກ່ເຈັບຕາຍຢູ່ນີ້ແຫຼະ ເກີດມາ ເກີດມາຊາດໃດກໍເຈັບແຂ້ວຢູ່ນີ້ຄືເກົ່ານີ້ແຫຼະ ເຈັບຕາຢູ່ນີ້ ເຈັບແອວຢູ່ນີ້ ບໍ່ມີຫຍັງ ແບບນີ້ຄືເກົ່າ ເກີດມາກໍຍ່າງບໍ່ໄດ້ຢູ່ນີ້ ຕາກໍພັງແບບນີ້ ຫູກໍຟັງບໍ່ໄດ້ຍິນນີ້ແຫຼະ ຟັງໄປເຫິງມັນຂີ້ຄ້ານຟັງ ມັນບໍ່ໄດ້ຍິນຊ້ຳ ຫູກໍດີ ເບິ່ງໄປເຫິງກໍຕາບໍ່ໄດ້ຍິນ ເຫັນບໍ່ ຕາກໍເບິ່ງບໍ່ໄດ້ ເຊົາ ເຫັນບໍ່ ເບິ່ງໄປເບິ່ງມານະ ອັນສັງຂານຂອງຄົນເຮົາຫັ້ນນະ ບໍ່ຢາກເປັນ ແຕ່ມັນກໍເປັນ ບໍ່ຢາກໄດ້ ແຕ່ມັນກໍໄດ້ເດ້ ບັດນີ້ ບໍ່ປາດຖະໜາ ແຕ່ມັນກໍໄດ້ຫັ້ນເດ້ ທຸກຂັງ ອະນິດຈັງ ອະນັດຕາ ບໍ່ແມ່ນຂອງເຮົາ ຂອງເຮົາ ເລັບກໍເລັບເຮົາ ຜົມກໍຜົມເຮົາ ແພງ ແພງ ມື້ສຸດທ້າຍບໍ່ໄດ້ຊ້ຳ ໄປເກີດໃໝ່ກໍເອົາຜົວໃໝ່ ຊ້ຳບໍ່ນຳໄປ ມື້ວານມື້ຊືນເຂົາເຈົ້າຖາມກັນ ອ້າວ ກໍເອົາທາດເຂົ້າມາວັດ ກໍດຽວວ່າວິນຍານຊິມາຢູ່ ເຂົາເຈົ້າ ຮ້ອຍຊາດກໍບໍ່ຢູ່ເດີ ຊິໄປຢູ່ໃນທາດເນາະ ມີຄົນແລ້ວຖາມ ບໍ່ທັນເຫິງດອກ ສອງສາມມື້ຄືນຫຼັງນີ້ແຫຼະ ດຽວວ່າວິນຍານຊິມາຢູ່ ກໍຍັງຊິໄປເວົ້າໄກ ເວົ້າໄກ ເວົ້າຊ່ຳນີ້ ເຂົາເຈົ້າຍັງວິນຍານຊິມາຢູ່ໃນທາດ ຄົນເຮົານີ້ແຫຼະ ໃນແຂວງ ເບິດ ເອົາແຂວງຊະ ແຂວງ ບໍ່ແມ່ນສະເພາະແຂວງນະ ແຂວງສະຫວັນນະເຂດເຮົານີ້ແຫຼະ ເຂົາເຈົ້າມາງານ ເຂົາເຈົ້າກໍເລີຍຖາມ ເອົາທາດເຂົ້າວັດ ກໍດຽວວິນຍານຊິມາຢູ່ ບໍ່ຢູ່ ຕັ້ງແຕ່ມື້ລົມຫາຍໃຈ ມີຄົນບາງຄົນ ໂອ້ຍ ເຮັດກະໂຫຼງໃຫ້ງາມໆ ກໍໄດ້ຊິເປັນຫໍປາສາດໃຫ້ ວ່າຊັ້ນ ໂອ້ຍ ຊິຊື້ 100 ລ້ານ ມັນກໍບໍ່ເປັນຫໍປາສາດໃຫ້ເດີວ່າ ຊື້ໂລງຫາ ບໍ່ແມ່ນຜູ້ນ້ອຍເດ້ ຖາມນີ້ ລູກເຕັມບ້ານ ຫຼານເຕັມເຮືອນ ບໍ່ແຫ້ງແຫຼະ ພໍ່ຄົນແຫຼະ ບໍ່ແມ່ນອາຍຸ 8 ປີ 9 ປີໃດ ສ່ຳນັ້ນເຂົາຄືຊິບໍ່ຖາມດອກ ເຂົາກຳລັງຫຼິ້ນກຳລັງກິນ 8 ປີ 9 ປີຫາ ອັນນີ້ພໍ່ຄົນແຫຼະ ໂອ້ຍ ລາວວ່າຊິເປັນຫໍປາສາດໃຫ້ ຍ່າກໍເລີຍ ໂອ້ຍ ເຈົ້າຊິຊື້ 100 ກະໂຫຼງ ກໍບໍ່ເປັນຫໍປາສາດໃຫ້ເຈົ້າເດີວ່າ ຄວາມຄິດຂອງຄົນເຮົາຫັ້ນນະ ຕື້ນໆໜຶ່ງ ລາວກໍຍັງເຂົ້າໃຈມາຕັ້ງແຕ່ອາຍຸ ສົມມຸດວ່າຕັ້ງແຕ່ອາຍຸ 10 ປີ ຈົນຮອດອາຍຸ 50 60 ປີ ລາວກໍຍັງເຂົ້າໃຈແນວນັ້ນຫັ້ນນະ ເຫັນບໍ່? ຕາບາເລິກຕາບາຕື້ນນະ ຄວາມສຶກສາຫັ້ນນະ ຄວາມທີ່ເຮົາຮຽນຫັ້ນນະ ກັບອີ່ຫຍັງເຂົາເຈົ້າວ່າໃຫ້ຄ່າລົດຄ່າລາງ ເບິດລົມປັບ ຄ່າລົດຄ່າລາງຄ່າເຮືອ ອັນນີ້ກໍຂອງຕື້ນໆໜຶ່ງ ຖ້າພາກັນໃຫ້ ບາງບ່ອນກໍ 1 ບາດ ບາງບ່ອນກໍໜຶ່ງຫຸນ ສອງຫຸນ ບາງບ່ອນກໍ 10,000 20,000 ກໍ 5 ລ້ານ ກໍ 3 ລ້ານວ່າຊັ້ນ ໂອ້ຍ ຄົນເຮົາເອີຍ ປານໃຜກໍວ່າຢາກໄດ້ບຸນນະ ຂອງຕື້ນໆໜຶ່ງ ອັນນີ້ກໍເວົ້າເລື່ອງຈູດໄຫ້ຫາ ຄົນເປັນກໍຍັງບໍ່ໄດ້ ຄົນຕາຍຊິໄດ້ຈັ່ງໃດ? ຄັນສົມມຸດເອົາ ຄົນຕາຍໄດ້ເນາະ ເງິນລ້ານໜຶ່ງເນາະ ສົມມຸດເງິນກີບ ເປັນໃບພັນກີບຫາ ໄປຖືເຂົ້າທ້ອງແມ່ ຊິຖືເຂົ້າແນວໃດວະ? ຢູ່ທ້ອງແມ່ ສົມມຸດວ່າບ່ອນເກີດຫັ້ນນະ ມັນແຄບຫຼືມັນກວ້າງຫັ້ນນະ ຖືເງິນລ້ານໜຶ່ງ ຫຼາຍເຕີບໄດ໋ ໃບພັນກີບຫາ ເຂົາຊິໄປຖືສ້ອຍຖືແຫວນເຂົາຫັ້ນອີກ ໂອ້ຍ ມັນເກະກະທາງເກີດຫາ ມັນຊິໃຊ້ໄດ້ເຮັດຈັ່ງໃດ? ເອົາສິ່ງເຫຼົ່ານັ້ນໄປອະນຸເຄາະສົງເຄາະຜູ້ຍັງ ວ່າແຕ່ຜູ້ຍັງແຫຼະ ຂະໜາດແມວມັນ ໂອ້ຍ ຄືບໍ່ຊື້ປີ້ງປາໃຫ້ກູກິນ ວ່າຊັ້ນ ສູໄປຫາຈູດໄຟຖິ້ມ ວ່າຊີ້ວ່າ ຄັນວ່າແມວມັນປາກເປັນຫັ້ນນາ ເງິນລ້ານໜຶ່ງຊື້ໄດ້ປີ້ງປາປີ້ງໜຶ່ງ ຊື້ຕຳບັກຖົ່ວກໍໄດ້ນະ ເຫັນບໍ່? ເຮົາບໍ່ເຂົ້າໃຈກໍເລີຍໄປຈູດໃຫ້ຄ່າເຮືອ ວ່າຊະ ຄ່າລົດ ແທ້ຈິງອະ ຫຼືວິນຍານນະ ມັນເຊົາໃຊ້ນະ ເອີ້ນວ່າເຊົາໃຊ້ສິ່ງນັ້ນ ມີແຕ່ອະນຸໂມທະນາບຸນກຸສົນ ເຊົາໃຊ້ຮູບມະທຳ ເຊົາໃຊ້ຮູບມະທຳ ມີແຕ່ສະເຫວີຍນາມມະທຳ ອັນນີ້ນະ ວິນຍານເຮົາ ຍ່ານ ຫ້ວຍ ຊິໄດ້ເງິນປານນັ້ນພຸ້ນແຫຼະ 10,000 ກໍຊິໄດ້ແຫຼະ ໄປເຮັດສັງຄະທານ 10,000 ກໍ ຫ້ວຍ ເປັນພະລະອານິສົງຫຼາຍປີເດ້ ຜູ້ມີເງິນນີ້ຫວາ ເພິ່ນເອົາໃສ່ 10,000 ຫາ ກໍຊິໄດ້ຢູ່ເດ້ເງິນ ເອົາໄປເຮັດໃຫ້ມັນເປັນປະໂຫຍດ ເຮັດຖະໜົນຫົນທາງຫັ້ນນະ ຫົນທາງກໍໄດ້ບຸນຕະຫຼອດ 25 ຊົ່ວໂມງ ຢູ່ບໍ່ ຍັງແຕ່ 24 ຍັງ 28 ໄດ້ບຸນທັງກາງຄືນກາງເວັນ ເຮັດຫົນທາງ ເຫັນບໍ່? ເງິນ 10,000 ມັນກໍເຮັດໄດ້ຄືກັນ ລ້ານໜຶ່ງມັນເຮັດໄດ້ຄືກັນ ລ້ານກີບຫາ ອັນນີ້ເຮົາໄປຈູດໄຟຖິ້ມ ມັນຊິມີຫຍັງ? ມົດມັນຍັງບໍ່ໄດ້ໄຕ່ ໝາກໍຍັງບໍ່ໄດ້ທ່ຽວ ເຮົາໄປຈູດໄຟຖິ້ມເລີຍ ຄົນຫິວເຂົ້າກໍຫິວຕື່ມ ຄົນຊິຕາຍກໍຕາຍຕື່ມ ສົມມຸດວ່າ ເຂົາເຈົ້າຍ່າງມາແຕ່ພຸ້ນ ແຕ່ຫຼັກ 35 ມາຮອດເຮົາ ດັງໄຟກອງໃຫຍ່ໆຂຶ້ນ ຈູດເງິນລ້ານໜຶ່ງໃຫ້ເຂົາ ເຂົາກໍ ໂອ້ຍ ຕາຍກ່ອນ ແລ້ວເຂົາຫິວເຂົ້າ ເອົາເງິນໄປຊື້ເຂົ້າໃຫ້ເຂົາກິນ ເຂົາກໍຍັງຊິມີອາຍຸຍືນບໍ່ຈັກຫາ ເຫັນບໍ່? ຄັນເຮົາມາປຽບທຽບ ປຽບທຽບໃຫ້ຟັງ ທາງຊິໄດ້ບຸນຫັ້ນນະ ກັບເຮົາກະ ເອົາໄປເຮັດຫຍັງ ອະນຸເຄາະ ຫຼືໄປຊື້ແນວອື່ນຖວາຍສົງ ນ້ອມບຸນນີ້ໃຫ້ ຊື້ນັ້ນໃຫ້ວິນຍານນັ້ນ ໃຫ້ວິນຍານນັ້ນ ອັນນັ້ນ ກໍມີປະໂຫຍດ ຖວາຍສົງ. ເພິ່ນບໍ່ໄດ້ໃຫ້ຈູດຖິ້ມນີ້ ພຸດທະອົງ. ສະນັ້ນເພິ່ນກໍບອກແປະ ເຈົ້າພິມພິສານຫະ ຍານຂອງເພິ່ນຫະ ຕົກນະລົກຫະ ມາອຶກກະທຶກລຶກນອງຫັ້ນນະ. ແຕ່ກີ້ເຄີຍລັກຂອງສົງ ຕົກນະລົກ 91 92 ກັບ. ໝູ່ໃຫ້ທານເພິ່ນຄຽດ ໝູ່ໃຫ້ທານອຶກກະທຶກດຶກນອງ ເພິ່ນເລີຍຄຽດ. ທີມງານຄຽດໄປຈູດເຮືອນຄົວ ຫຼືໄປອີ່ຫຍັງແຫຼະ ອຶກກະທຶກດຶກນອງ ວ່າລັກກິນສາລະພັດເຮັດຫະ. ຫຼັງຈາກພວກເຂົາເຈົ້າຂົນຂວາຍໃຫ້ທານ ເກີດສະຫວັດໝົດ ຍາດເຈົ້າພິມພິສານຫັ້ນນະ ຜູ້ຂົນຂວາຍໃຫ້ທານ ຜູ້ໄປຈູດອັນນັ້ນ ຜູ້ອິດສາບຽດບຽນຫະ ກໍເລີຍຕົກນະລົກ ວິດຈາກນະລົກມາເປັນເຜດ ມາຂໍສ່ວນບຸນ ຂໍສ່ວນບຸນນຳພະພຸດທະເຈົ້າ ຊື່ວ່າກັດສະປະຫະ ຂໍກໍບໍ່ໄດ້ນະ. ພະພຸດທະເຈົ້າຊື່ວ່າກັດສະປະ ພຸ້ນ ອີກຂ້າງໜ້າຍາດຂອງເຈົ້າຊິໄປເກີດ ແລ້ວກໍໃຫ້ເຈົ້າໄປຂໍກິນນຳເດີ. ເປດມັນວ່າ ນຶກວ່າມື້ອື່ນພຸ້ນໃດ໋ ພຸດທັນດອນໜຶ່ງເວີຍ ເປດລໍຄອຍຖ້າຫິວຫັ້ນນະ ພຸດທັນດອນໜຶ່ງ ເປດນຶກວ່າມື້ອື່ນໂຫ ອັນຄວາມຫິວ ຈັ່ງວ່າສະໄໝພຸດທະເຈົ້າໂຄດົມເລີຍ ແລ້ວກໍພິມພິສານມາເກີດ ຈັ່ງວ່າຍາດມາຂໍສ່ວນບຸນ ກໍໄປຖາມພຸດທະອົງ ພຸດທະອົງກໍບອກວ່າໃຫ້ເຮັດສັງຄະທານແກ່ພິກສຸສົງສາມະເນນ ພະພຸດທະອົງເປັນປະມຸກ ເຈົ້າພິມພິສານກະເຮັດຕາມພຸດທະອົງບອກ ບໍ່ແມ່ນວ່າ ຫ້ວຍ ເຈົ້າພິມພິສານຈະເປັນເຈົ້າເມືອງ ຫຼືເຈົ້າແຂວງ ເຈົ້ານະຄອນ ເຈົ້າມີເງິນຫຼາຍ ເຈົ້າມີຊັບສົມບັດຫຼາຍ ເຈົ້າກໍດັງໄຟກອງໃຫຍ່ຂຶ້ນ ກໍຈູດໃຫ້ຍາດຂອງເຈົ້າ ເພິ່ນບໍ່ໄດ້ບອກແນວນັ້ນເດ້. ໜ້ອຍໜຶ່ງສອງໜ້ອຍ ເພິ່ນກໍບໍ່ໄດ້ບອກໃຫ້ເຮັດແນວນັ້ນເດ້. ເພິ່ນບອກໃຫ້ສັງຄະທານແກ່ພິກສຸສົງ ເຈົ້າພິມພິສານກໍເຮັດ ກະເຜດນັ້ນກໍອະນຸໂມທະນາບຸນ ກໍສະເຫວີຍ ກະຮູບຮ່າງຮ່າງກາຍ ຫຼືວ່າຜີດີງາມ ບາດນີ້ກໍໄດ້ສະເຫວີຍບຸນເດ້ ທີ່ເຈົ້າພິມພິສານເຮັດໃຫ້ເດ້. ອ່ານເບິ່ງແຕ່ລະເລື່ອງຫາກະບໍ່ມີຄຳວ່າຈູດໃຫ້ຈັກເລື່ອງເລີຍ. ອັນຜີມາຂໍສ່ວນບຸນນຳຫາ ຂໍໃນທາງສາມແຍກແດ່ ທາງສີ່ແຍກແດ່ ຂໍປະຕູເຮືອນ ຝາເຮືອນແດ່ ມາລໍຄອຍຖ້າຮັບບຸນນຳຍາດພີ່ນ້ອງ ວ່າຊິເຮັດໃຫ້ ຫຼືຊິທຳໃຫ້ ຫຼືຊິອຸທິດໃຫ້. ບໍ່ແມ່ນແຕ່ປັດຈຸບັນໄດ໋ຍາດຫາ ແຕ່ຍາດຂອງສາລີບຸດກໍຍັງ ຍາດທີ່ແມ່ທີຫ້າກໍຍັງຫິວຢູ່. ຄິດອ່ານໄປອ່ານຕອນຕົ້ນ ອ່ານໄປອ່ານມາ ຍາດຂອງສາລີບຸດຄືຊິຫິວເຂົ້າ ອ່ານໄປອ່ານມາ ແມ່ຜູ້ທີຫ້າຂຶ້ນຫຼັງ ຈັກໄດ້ເດີ ເກີດບໍ່ທັນ ເຂົາວ່າແນວນີ້. ຄົນນັ້ນໄລ່ຂຶ້ນຫຼັງຫາແມ່ເນາະ ໜຶ່ງ ສອງ ສາມແມ່ ສີ່ແມ່ ຫ້າແມ່ຂຶ້ນຫຼັງ ຫິວເຂົ້າຫິວນ້ຳ ມາຂໍກິນນຳລູກຊາຍຕອນເປັນສາລີບຸດຫາ. ສາລີບຸດກໍບໍ່ໄດ້ດັງກອງໄຟແລ້ວກໍຈູດໃຫ້ ໜ້ອຍຫຼືຫຼາຍ ສາລີບຸດກໍບໍ່ໄດ້ຈູດໃຫ້ເດ້. ສາລີບຸດກໍນ້ອມຖວາຍສັງຄະທານໃຫ້ພິກສຸອົງອື່ນນະ ຖວາຍໃຫ້ອົງອື່ນເປັນສັງຄະທານ ແລ້ວກໍສ້າງກຸຕິນ້ອຍ ກຸຕິນ້ອຍ ນ້ອຍໄດ້ເກີດບໍ່ທັນ ຫຼືວ່າຕູບນ້ອຍສ່ຳໃດກໍສ່ຳນອນໄດ້ຫັ້ນແຫຼະ ກວ້າງສອກຍາວວາ ກໍວ່າຊິຈັກເກີດບໍ່ທັນ ສ້າງກຸຕິນ້ອຍ ນ້ອຍກໍນ້ອມຖວາຍສົງ ແມ່ຂອງເພິ່ນຈັ່ງໄດ້ບໍລິໂພກອາຫານ ແລ້ວກໍໄດ້ກິນເຂົ້າກິນນ້ຳ ແລ້ວກໍໄດ້ຢູ່ຫໍຜາສາດ ທີ່ລູກຊາຍເຮັດໃຫ້ນັ້ນໄດ໋. ແມ່ຂອງສາລີບຸດກໍດີ ບໍ່ແມ່ນວ່າສາລີບຸດເຮັດແລ້ວກໍຈູດໄຟຖິ້ມ ເຊື່ອນຊິໄດ້ ເພາະວ່າບໍ່ໄດ້ອະນຸເຄາະສົງເຄາະເດ້ ອະນຸເຄາະສົງເຄາະແກ່ສົງທັງຫຼາຍຫັ້ນນະ ທີ່ຍາດຂອງແມ່ຂອງສາລີບຸດກະແຕ່ຊາດປາງກ່ອນຫາ ຫຼາຍເລື່ອງຄືກັນແຫຼະ ເປັນຫິວໂຫຍຫາ ທີ່ເອົາມາຂໍສ່ວນບຸນ ໄປແລ້ວ ມັນບໍ່ມີບ່ອນຮ້ານຂາຍເຄື່ອງຄືໃນເມືອງມະນຸດນີ້ ເມືອງມະນຸດມີເງິນຈຶ່ງໄດ້ຫຍັງໄປຊື້ເອົາໂລດນະ ອັນນັ້ນບໍ່ໄດ້ເຮັດໄຮ່ໄຖນາ ບໍ່ໄດ້ທຳການຄ້າຂາຍ ຫງາຍມື ບໍ່ມີຕະຫຼາດຊື້ ມີແຕ່ສະເຫວີຍຂອງເຈົ້າຂອງ. ເສດຖີຄືເວົ້າແຫຼະ ຜູ້ໃດເກີດເປັນເສດຖີ ເກີດເປັນຄົນທຸກກໍຍິ່ງມີ ເຮົາເວົ້າປັດຈຸບັນນີ້ ຜູ້ນັ້ນມີ ຜູ້ນັ້ນຮັ່ງ ຜູ້ນີ້ທຸກຫັ້ນນະ. ເສດຖີກໍຍ່າເຄີຍເທດຢູ່ ຜູ້ຈື່ກໍຈື່ ຜູ້ຈື່ກໍຈົນໜວກຫູພຸ້ນແຫຼະ ເງິນ 80 ເຫຼັ້ມກຽນນະ ເວົ້າແລ້ວຄັກຄືຫຍັງນີ້ ເອີຍ 80 ເຫຼັ້ມກຽນ ບໍ່ກິນບໍ່ທານວ່າຕາຍໄປແລ້ວ ບໍ່ມີຫຍັງກິນ ໂພດເດີ ທານໄດ້ຈັກເຫຼັ້ມໜຶ່ງຫຼືເຄິ່ງເຫຼັ້ມກໍແນ່ ນີ້ຂີ້ຖີ່ພຸ້ນເວີຍ ເອົາ 80 ເຫຼັ້ມກຽນ ມັນນ້ອຍບໍ່ ໃຜກໍເຄີຍເຫັນກຽນຢູ່ ມັນໃຫຍ່ມັນນ້ອຍປານໃດ ທານເຄິ່ງເຫຼັ້ມກໍພໍລົ້ນ ຫຼືວ່າ 80 ໂກດກໍມີຫັ້ນນະ ເບິດລົມໄປຫາຫຍັງກິນບໍ່ມີ ເປັນເຜດທຸກຂະເວທະນາ. ເງິນ 80 ໂກດ ຫຼື 80 ລ້ານບາດ ມັນກໍບໍ່ຈັກ. ໄດ້ຍິນເພິ່ນປຽບທຽບຢູ່ບາງເທື່ອ 80 ລ້ານບາດ ວ່າແບບນີ້ ບໍ່ກິນບໍ່ທານຈັກເທື່ອ ເບິດລົມໄປແລ້ວ ເປັນເປດທຸກຂະເວທະນາ. ປານນັ້ນໃດ໋ ຄັນໃຫ້ທານຄືອະນາຖາບິນທິກາເສດຖີນີ້ ເກີດມາຊາດໃດລາວກໍລວຍ ເຫັນບໍ່? ຄັນບໍ່ໃຫ້ທານກໍ 80 ລ້ານ ກ້ຽງ ຕາຍໄປຊື່ໆ ຫາຫຍັງກິນບໍ່ມີເນາະ. ຫຼາຍເລື່ອງຢູ່ເນາະ ອັນ 80 ໂກດເນາະ ອັນທີ່ວ່າບໍ່ໃຫ້ທານເນາະ ບັດເບິດລົມໄປແລ້ວເນາະ ບໍ່ມີຫຍັງເນາະ. ບາງຄົນກໍບໍ່ໃຫ້ທານ ກໍລູກສາວທານໃຫ້ໜ້ອຍໜຶ່ງ ກໍພົດໜ້ອຍໜຶ່ງແຫຼະ ສ່ຳກະຕົ້ມຂະໜົມ ສ່ຳນ້ຳຫັ້ນແຫຼະ ພໍໄດ້ຢູ່ໄດ້ກິນ ລູກສາວເຮັດໃຫ້ເນາະ. ລາວຖາມພະໂມກຄັນລາ ຖາມ ອ້າວ ຜົນບຸນໜ້ອຍຫຼາຍສ່ຳນີ້ອີ່ຫຍັງ? ສາວົກມັນຖາມ ລູກສາວເຮັດໃຫ້ສ່ຳນີ້ເນາະ. ອ່ານເບິ່ງຫາ ຄັນບໍ່ເຮັດໃຫ້ກໍທຸກແຫຼະ ຍາດຫາ ອັນຕາມອັນໄດ້ອ່ານເບິ່ງໃດ ຕ້ອງໄດ້ໃຫ້ໄດ໋ ຕົວະກັນໃຫ້ທານບໍ່ຈັກ ວ່າຊັ້ນ. ໂອ້ຍ ນາງວິສາຂາ ລາວຢູ່ເຂດນະຄອນສາວັດຖີ ຜູ້ໃດເຄີຍໄປເມືອງສາວັດຖີນະ ພະອົງໃດອົງໃດໄປຫາ ຮູບໃດໄປຫາ ໄດ້ຍິນຂ່າວເມືອງນັ້ນ ມັນແຄວ້ນນັ້ນ ມັນພະເບິດລົມແລ້ວ ລາວກໍຍັງຖາມຄືນ ໂອ້ຍ ລາວເຄີຍມາເມືອງສາວັດຖີບໍ່? ລາວເຄີຍໄປຢູ່ ສາທຸ ຂ້ານ້ອຍໄດ້ບຸນແລ້ວ ເຫັນບໍ່? ຜູ້ໃດເບິດລົມຢູ່ໃສ ລາວຍໍມືເອົາບຸນ ເຫັນບໍ່? ນາງວິສາຂານີ້ ລາວໃຫ້ທານບໍ່ຂາດເດ້. ລາວໃຫ້ທານບໍ່ຂາດ ລາວກໍເລີຍ ຜູ້ໃດເບິດລົມ ເບິດລົມຢູ່ໃສ ລາວກໍຍັງສາທຸ ພະຮູບໃດຮູບໃດເຄີຍມາເມືອງສາວັດຖີບໍ່? ຜູ້ໃດເຄີຍມາ ລາວສາທຸເອົາບຸນເບິດ ນາງວິສາຂານະ. ລາວກໍສຶກສາເບິ່ງ ຄັນວ່າຕົວະນາງວິສາຂາ ລາວດຸໃຫ້ບຸນ ລາວດຸໃຫ້ທານ ໃຫ້ທານ ຮັກສາສິນ ພາວະນາ. ລາວໄດ້ບັນລຸທຳແຕ່ອາຍຸ 7 ປີ ໂສດາບັນນະ ຄູ່ມື້ຍັງຢູ່ສະຫວັນເນາະ ຍັງສະເຫວີຍສຸກຢູ່ 2000 ກວ່າປີ 2500 600 ຜູ້ໃຫ້ທານນະ. ບັດຜູ້ບໍ່ໃຫ້ທານເດ້ ຄືພໍ່ເຖົ້າເພິ່ນ ພໍ່ເຖົ້າຂອງເຈົ້າຊາຍສິດທັດຖະ ບໍ່ໃຫ້ທານ ຄຽດ ເບິ່ງລູກເຂີຍເປັນຈັ່ງໃດວະ ປະໃຫ້ລູກສາວເປັນແມ່ຮ້າງ ເປັນແມ່ໝ້າຍ ໄປກິນເຫຼົ້າຕັນທາງ ຫຼືໄປເອົານ້ຳຕັນທາງແຫຼະ. ເຂົາເຈົ້າວ່າໄປກິນນ້ຳຈັນ ຂຽນມ້ຽນຫາ ຂຽນນະ ທຳລາຍທາງເດີນ ຕັນທາງເດີນຂອງພຸດທະອົງ ຊິໄປບິນທະບາດ ເລີຍໄປກິດນິມົນຂອງເພິ່ນ ເພິ່ນກໍເລີຍໄປບໍ່ໄດ້ ໄປບໍ່ໄດ້ ເພິ່ນກໍກັບ ກັບ ເພິ່ນກໍສັ່ງລູກນ້ອງ ສັ່ງລູກນ້ອງກັບ ພະພຸດທະອົງຊິຕັດຫຍັງ? ພຸດທະອົງວ່າ ອີກ 7 ວັນນະ ແຜ່ນດິນທໍລະນີຊິສູບ ພໍ່ເຖົ້າເພິ່ນນະ ຊິສູບ ພະເຈົ້າສຸປະພຸດທະຊິສູບ. ບຸ້ຍ ເຮົາຮູ້ຈັກນະ ເຮົາຊິໃຫ້ມັນສູບຫຍັງແຜ່ນດິນ ເຮົາກໍສະຫຼາດດ້ວຍ ເຮົາກໍໄປຢູ່ຫໍປາສາດເຈັດຊັ້ນ ຢູ່ຊັ້ນທີ 7 ເງີກຄັນໄດກໍເບິດເຈັດຖານ ນັກມວຍປ້ຳ ຫຼືວ່າຄົນຍາມເບິດເຈັດປະຕູ. ບັດຮອດມື້ແລ້ວ ຄົນໜີໃຜໜີມັນ ຄັນໄດກາດເອງ ໝາມັນອຶກກະທຶກດຶງນອງຢູ່ຕາລາງ ລົງມາ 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 ລືມສະຕິ ຍ່າງຢຽບແຜ່ນດິນ ຄືວ່າທໍລະນີສູບຈຶດ ຢູ່ໃນນະລົກອະເວຈີ ເຫັນບໍ່? ບາດນີ້ໃສ່ຮ້າຍປ້າຍສີຜູ້ມີພະຄຸນ ຜູ້ມີພະຄຸນບາບແຮງ ຍັງຢູ່ໃນໂລກເດ້ ຖ້າປານເຫັນບໍ່? ທັງໆທີ່ຈະຮູ້ແຈ້ງແທງຕະຫຼອດໃນຄຸນງາມຄວາມດີຂອງລູກເຂີຍນະ ເວົ້າພາສາເຮົານະ ຂອງພະພຸດທະເຈົ້າຫັ້ນນະ ແທນທີ່ຈະໄດ້ ບໍ່ໄດ້ໜ້ອຍກໍໄດ້ຫຼາຍ ບໍ່ໄດ້ກໍໄດ້ໜ້ອຍຫັ້ນນະ ອັນນີ້ວ່າຕັດອະນາຄົດເຈົ້າຂອງຊ້ຳນະ ຕັດທາງເດີນຂອງເຈົ້າຂອງຊ້ຳນະ ທັງໆທີ່ກໍຊິວ່າເພິ່ນທຳມະດາຢູ່ນີ້ແຫຼະ ກໍຊິວ່າພຸດທະອົງທຳມະດາຢູ່ຫັ້ນນະ ຄວາມຄິດຂອງພໍ່ເຖົ້າຫັ້ນນະ ຈັ່ງວ່າໄປຂັດຂວາງ ໄປບຽດບຽນນະ ກໍຍັງວ່າຍັງຢູ່ໃນນະລົກ ເຫັນບໍ່? ອັນບາບຫາມັນບໍ່ງ່າຍໃດ ລາວກໍທຳໂດຍກາຍວາຈາໃຈລາວຫັ້ນແຫຼະ ພໍ່ເຖົ້າເພິ່ນຫັ້ນນະ ກະຍັງບໍ່ໄດ້ຂຶ້ນມາຈັກຍາມໃດແຫຼະ ວິດເວນວິດກຳຢູ່ຫັ້ນແຫຼະ ເພາະວ່າທຳເອົາ ດ້ວຍທຳມານັ້ນແຫຼະ ທຳເອົາ. ອົງຜູ້ອື່ນຄືກັນ ກໍຄືອີຫຍັງ ກໍຄືອາຊາດສັດຕູ ອາຊາດສັດຕູລາວກໍຂ້າພໍ່ລາວ ລາວກໍບໍ່ຮູ້ ບໍ່ໄດ້ບັນລຸທຳຊ້ຳ ຍ້ອນລາວອຳນາດຄວາມໂລບ ຄວາມໂກດ ຄວາມຫຼົງບັງຕາລາວ ລາວກໍເລີຍບໍ່ໄດ້ບຸນ ລາວໄດ້ບາບຊ້ຳ ບາບເຄິ່ງໜຶ່ງ ບຸນເຄິ່ງໜຶ່ງນະ ອາຊາດສັດຕູ ກໍຊິບໍ່ໄດ້ບຸນ ລາວໄປປົງປະຊົນ ຫຼືວ່າຂ້າພໍ່ລາວ ບັດແລ້ວລູກລາວກໍຂ້າອາຊາດສັດຕູອີກ ຂ້າຕໍ່ໆກັນເລື້ອຍໆ ເຫັນບໍ່? ຄັນເວົ້າເລື່ອງບາບຫັ້ນນະ ເວົ້າເລື່ອງບາບມັນກໍບໍ່ໄດ້ໜີເຮົາ ເຮົາຊິທຳຊາດກ່ອນກໍມີ ແຕ່ມັນບໍ່ທັນເຖິງເຮົາຫັ້ນນະ ເພິ່ນປຽບທຽບຄືໝາ ໝາໄລ່ເນື້ອ ມັນບໍ່ທັນທັນ ໝາໄລ່ເນື້ອບໍ່ທັນທັນ ເຮົາຍັງມີບຸນຫຼາຍ ຍັງມີບຸນຫຼາຍ ກໍຍັງມັນບໍ່ທັນເຮົາ ບາງເທື່ອບາບມັນລໍຖ້າເຮົາກໍມັນຊິຈັກ ມັນລໍຊາດໜ້າກໍມັນຊິຈັກ ມັນລໍອີກ 15 ຊາດ ຫຼືວ່າ 20 ຊາດ ຫຼືວ່າ 30 ຊາດ ມື້ໜ້າມັນລໍເຮົາກໍມີແບບນີ້ ເພາະວ່າຕອນນີ້ມັນບໍ່ທັນທັນເຮົາ ມີເບິດຄູ່ຄົນໃດ ໜ້ອຍຫຼືຫຼາຍບໍ່ຈັກ ບາບຫາ ບຸນຫາ ເພາະວ່າໃຈໃຜໃຈລາວ ໃຈໃຜໃຈເພິ່ນເລີຍ ສ້າງເອົາຢູ່ທຸກລົມຫາຍໃຈເດ້ ກໍມານີ້ ມັນບໍ່ງ່າຍເດ້ ສ້າງເອົາຢູ່ທຸກຂະນະທຸກມື້ ສ້າງບຸນກັບສ້າງບາບ ບອກມາເລີຍເດ້ ຈິດຄິດດີ ຈິດຄິດບໍ່ດີຫາ ມັນເປັນບຸນ ມັນເປັນບາບຫາ ບອກມາເລີຍ ບັດເຮົາກໍຄຶງ ຫຼືວ່າເຄິງຕອງບໍ່ໄດ້ວ່າຂອງໃຜຫຼາຍ ຂອງໃຜໜ້ອຍ ຢູ່ໃນອັນນະ ໃນກາຍເຮົາ ໃນໃຈເຮົາຫາ ບາດເບິດລົມປັບ ມັນກະ ມັນບໍ່ຕາມດອກກາຍ ມັນກະຕາມຈິດ ຕາມໃຈເຮົາ ໄປເກີດອີກພົບໃໝ່ ຊາດໃໝ່ ມັນກະໄປນຳ ອັນບຸນກັບບາບຫາ ເພິ່ນວ່າຕົກນ້ຳບໍ່ໄຫຼຫັ້ນເດ້ ຕົກໄຟບໍ່ໄໝ້ຫາ ພິຈາລະນາແລ້ວຕື່ນໆ ໜຶ່ງກໍດີ ບາງຄົນຂີ້ສອງ ນ້ຳໜອງ ນ້ຳໃນໂອ່ງມັນກໍບໍ່ໄຫຼ ບາງຄົນໄຟມອດວ່າຊະ ຄັນເຮົາມາປຽບທຽບແມ່ນໃດ ຕົກນ້ຳ ຕົກໄຟບໍ່ໄໝ້ອີ່ຫຼີໃດ ມັນຊິໄໝ້ຫຍັງ ໄໝ້ບຸນກັບໄໝ້ບາບ ມັນບໍ່ໄໝ້ເດ້ ໄປໄໝ້ບຸນກັບໄໝ້ບາບ ໄປໄໝ້ຈິດເຮົານະ ຄັນມັນໄໝ້ຈິດເຮົານະ ເຮົາບໍ່ໄດ້ມາເກີດ ເບິດແຕ່ລະປະເທດນະ ເຮົາບໍ່ໄດ້ມາເກີດ ຖ້າມັນໄໝ້ຈິດເດ້ ມັນໄໝ້ໃຈເຮົານະ ຖ້າມັນໄໝ້ແລ້ວ ມັນກໍສູນ ກໍບໍ່ໄດ້ມາເກີດ ກໍບໍ່ມີຄົນ ມັນສູນເບິດນະ ອັນນີ້ຂໍ້ມັນບໍ່ໄໝ້ຫັ້ນແຫຼະ ມັນຈຶ່ງໄດ້ມາເກີດນະ ແຕ່ຂໍ້ມີບຸນຈັ່ງໄດ້ມາເກີດອີກໄດ້ ບໍ່ແມ່ນ ໂອ້ຍ ບໍ່ມີບຸນດອກ ບໍ່ມີບາບດອກ 10 ບາດບໍ່ເຫັນໄດ້ຫຍັງ ບໍ່ເຫັນຖືກເລກ ວ່າ ເຫັນບໍ່ ບໍ່ເຫັນໄດ້ວິໂຄ ເຫັນບໍ່ ທຳບຸນຢູ່ເລື້ອຍໆ ລົງວັດຢູ່ຄູ່ມື້ ຢູ່ທາງເປັນຮ່ອມ ເງິນ ອັນວິໂຄບໍ່ເຫັນໄດ້ ເຂົາບໍ່ລົງຍັງໄດ້ ວ່າເປັນກໍມີໃນຄົນນີ້ແຫຼະເວົ້າ ເຮົາກໍຕ້ອງພິຈາລະນາ ໄດ້ຫຼືບໍ່ໄດ້ ກໍເຮົາເຮັດທຳບຸນກໍໃຫ້ມັນເປັນບຸນ ບໍ່ໃຫ້ເອົາໄປອີ່ຫຍັງເກີນ ບໍ່ໃຫ້ເອົາໄປຂັດຕໍ່ແນວມັນເປັນບາບ ມັນຄົນລະສ່ວນ ໃຫ້ເຮົາຄິດມັນຄົນລະສ່ວນຫັ້ນແຫຼະ ເມັດເຂົ້າເມັດດຽວຈັກສ່ວນ ໄປສີແລ້ວເປັນຮຳແດ່ວະ ເຂົ້າປາຍແດ່ວະ ຂີ້ແກບແດ່ວະ ເຂົ້າສານແດ່ວະ ເຫັນບໍ່ຫະ ເຂົ້າເມັດດຽວເນາະ ແຍກສອງສ່ວນສາມສ່ວນ ເຫັນບໍ່? ກະຍ້ອນແຫຼະຊິເວົ້າເລື່ອງບຸນ ຄັນເຮົາໄປຄິດແນວນັ້ນ ມັນກະຊິຕັດອະນາຄົດເຮົາໃນການໃຫ້ທານ ໃນການຮັກສາສິນ ໃນການພາວະນາ ຄັນເຮົາໄປຄິດແນວນັ້ນ ມັນກະໃຈເຮົາມັນກະທໍ້ ທໍ້ຖອຍ ອິ ບໍ່ເຮັດດອກ ບໍ່ທຳດອກ ອັນນີ້ວ່າມັນຕັດອະນາຄົດເຮົາ ມັນຕັດ ມັນບໍ່ແມ່ນຕັດຊາດນີ້ເດ້ ບາດນີ້ຊິໄປເກີດຈັກຊາດຈັກຊາດກໍຕັດໄປເບິດຫັ້ນນາ ເພິ່ນໃສ່ ເອີ້ນວ່າໃສ່ເກຍຖອຍເບິດ ແຕ່ລະຊາດ ແຕ່ລະຊາດນະ ຄັນເຮົານ້ອມໃນຄຳສອນຊາດນີ້ ນ້ອມໄປເລື້ອຍໆ ມາເຮັດເອົາຢູ່ນີ້ແຫຼະ ເອົາມາເຮັດຢູ່ບ້ານຢູ່ເຮືອນ ກໍນ້ອມໄປເລື້ອຍໆ ນ້ອມໄປເລື້ອຍໆ ນ້ອມໄປເລື້ອຍໆ ເຮົາກໍເກີດພົບໃໝ່ ຊາດໃໝ່ ເຮົາມີບຸນ ຊາດໃດຊາດໜຶ່ງ ພຸດທະອົງມາໂປດ ຫຼືສາວົກມາໂປດເຮົາ ເຮົາກະຊິໄດ້ຮູ້ແຈ້ງແທງຕະຫຼອດ. ຖ້າເຮົາບໍ່ມີບຸນ ເອີ້ນວ່າບໍ່ມີເຊື້ອບຸນເລີຍ ສາວົກເພິ່ນບໍ່ໂປດ ແລ້ວກະພຸດທະອົງເອງກໍບໍ່ໂປດ. ເພາະວ່າຫຍັງ? ບຸນບໍ່ມີ ໂປດໄດ້ຈັ່ງໃດ? ຄືເຮົາບໍ່ມີອັນ ເວົ້າມາແຕ່ຕົ້ນໆຫັ້ນ ບໍ່ມີອັນແບັດນີ້ນະ ເຮົາຈະໄປສາກແບັດເຂົ້າແນວໃດຫັ້ນນະ? ຈະເອົາໄມ້ບໍ່ໄປສຽບໃສ່ໄຟຟ້າໃຫ້ແບັດເຂົ້າໄມ້ຫັ້ນນະ ເຫັນບໍ່? ມັນກໍບໍ່ເຂົ້າແລ້ວ ມັນກໍອີ່ຫຍັງ ມັນຄົນລະຍີ່ຫໍ້ຫັ້ນນະ ເຮົາບໍ່ມີເຊື້ອບຸນຄືກັນນະ. ຄືເພິ່ນໄປໂປດສາວົກເພິ່ນ ອົງໃດອົງໃດກໍຍ້ອນທຳບຸນມາແຕ່ອະດີດຕະຊາດເດ້. ໄປໂປດອີ່ຫຍັງ ຄືວ່າ ທີ່ດິນສາມພີ່ນ້ອງ ຢູ່ໃນນ້ຳ ແມ່ນ້ຳຂະຍາຫະ ອັນເປັນພັນຮູບ ສຳເລັດເປັນພະອະລະຫັນຫັ້ນນະ. ຂະໜາດໄປໂປດຫັ້ນກໍບໍ່ທຳມະດາຫະ ອັນສະແດງອິດທິປາຕິຫານເປັນ 50 ເທື່ອ ຫຼືເປັນ 100 ເທື່ອ ອັນສາມພີ່ນ້ອງເພິ່ນ ເພິ່ນກໍວ່າເພິ່ນບວດໃນລືສີ ບວດໃນພາມ ເພິ່ນກໍວ່າເພິ່ນເກັ່ງ ວ່າເພິ່ນເປັນພະອະລະຫັນຫັ້ນນະ. ເພິ່ນ ພຸດທະອົງສະແດງອານຸພາບທຸກວິທີທາງ ເຂົາເຈົ້າຈຶ່ງເຊື່ອເດ້ ພະພຸດທະອົງຕະກີ້ ຫຼືວ່າຍາດຂອງພະພຸດທະອົງຕະກີ້ ຍາດພຸດທະເຈົ້ານະ ບໍ່ແມ່ນອົງນີ້ນະ ຍາດພຸດທະເຈົ້າອົງກ່ອນໆນະ ເຂົາເຈົ້າເຄີຍໃຫ້ທານນະ ເຂົາເຈົ້າຢາກແບບວ່າມັນຍາດຕ່າງມານດາ ເຂົາເຈົ້າຂຽນນະ ຍາດຕ່າງມານດາ ແຕ່ວ່າພຸດທະອົງມານດາໜຶ່ງ ນຳຫຼັງມານດາສອງ ໄດ້ສາມພີ່ນ້ອງ ແລະຢາກແບບນີ້ແຫຼະ ພໍ່ເພິ່ນແຫຼະ ເຮີ້ຍ ພຸດທະເຈົ້າເຮົາອຸປະຖາກຜູ້ດຽວ ບໍ່ໃຫ້ຜູ້ອື່ນອຸປະຖາກດອກ ຈັ່ງວ່ານ້ອງຊາຍ ຫຼືວ່າຍາດພີ່ນ້ອງຢາກອຸປະຖາກ ບໍ່ໃຫ້ອຸປະຖາກດອກ ເພິ່ນກໍເລີຍທຳພິທີເຮັດແນວໃດຊິໃຫ້ໄດ້ອຸປະຖາກພຸດທະອົງໄດ້ ປະມານ 3 ປີໄດ້ບໍ່ ຂໍຫັ້ນນະ 2 ປີ 1 ປີ 7 ເດືອນ 7 ວັນ ບໍ່ແລ້ວເພິ່ນໃຫ້ 3 ເດືອນ ຜູ້ເປັນພະລາຊາ ຫຼືຜູ້ເປັນພໍ່ໃຫຍ່ຫັ້ນນະ ອຸປະຖາກ 3 ເດືອນ ຈັ່ງວ່າບຸນແຕ່ຊາດກ່ອນໆ ເຂົາເຈົ້າເຄີຍ ໃຫ້ທານຮັກສາສິນ ຈົ່ງມາສະໄໝພຸດທະອົງ ພຸດທະອົງກໍເລີຍໄປໂປດໃຫ້ຮູ້ແຈ້ງແທງຕະຫຼອດໃນຄຳສອນອອກຈາກວັດຕະທຸກ ຢູ່ໃນອັນນີ້ ວັດຕະສົງສານ ໃນວຽນເກີດ ວຽນແກ່ ວຽນເຈັບ ວຽນຕາຍ. ຊາດກຳເນີດຂອງເຮົາ ຖ້າພິຈາລະນາບໍ່ໄດ້ ກໍເກີດເປັນໝາກໍໄດ້ ເປັນແມວກໍໄດ້ ເປັນຄວາຍກໍໄດ້ ເປັນໝູກໍໄດ້ ເປັນໄກ່ກໍໄດ້ ເປັນໄດ້ເບິດ ສັດທີ່ເຮົາເຫັນໃນກາຍ ໃນຕາເຮົານະ ສັດທີ່ເຮົາໃນຕາເກີດໄດ້ເບິດ. ເອົ້າ ຄືໄປເກີດ? ໂອ້ຍ ຈິດມັນໄປ ຫຼືວ່າວິນຍານມັນໄປ ເຫດປັດໄຈມັນໄປ. ເຮົາໄປປຸງແຕ່ງໃນໃສ? ສົມມຸດໃຈເຮົາປຸງແຕ່ງ ໂອ້ຍ ໃຜໄດ້ຊິຂ້ຽນຄວາຍໃຫ້ເຮົາ ໃຜໄດ້ຊິເອົາຄວາຍກິນນ້ຳໃຫ້ເຮົາ ຄິດແນວນີ້ຫາ ໃຈຂາດປັບ ນະ ແລ້ວບ່ອນເກີດຊິຍາກຫຍັງ? ໃຜເດ້ຊິເກືອຫຍ້າໃຫ້ງົວເຮົາ ໃຜເດ້ງົວກິນນ້ຳຫາ ຄິດ ຄິດ ຄິດແນວນັ້ນແຫຼະ ໃຈຂາດປັບ ຫັ້ນແຫຼະບ່ອນເກີດ ຍາກໄປສັງ ບ່ອນໄປເກີດຫາ. ເອົາຈິດເຮົາມາໜ່ວງເດ້ ເອີ້ນວ່າຈິດເຮົາຜູກພັນນະ ຈິດເຮົາມັນໄປມັດ ຄວາມຄິດເຮົາ ມັນໄປມັດຢູ່ໃນສິ່ງໃດຫາ ບໍ່ງ່າຍເດີ ເຮົາໄປມັດໃນສິ່ງໃດກໍໄປເກີດຫັ້ນ ມັນໄປບໍ່ໄດ້ເດ້ ມັນໄປຜູກມ້ຽນແລ້ວ ເອີ້ນວ່າ ຄັນເຊືອກຜູກໃຫ້ແດ່ ໄຟຈູດໄໝ້ລະເຊືອກຫາ ຫຼືວ່າແກ້ໂລດ ແຕ່ວ່າຈິດໃຈມັນໄປຜູກ ມັນແກ້ຍາກ ແກ້ຍາກໂດຍອັດຕະໂນມັດ ບ່ອນເກີດເດ້ນີ້. ຈຸດໜຶ່ງທາງໜຶ່ງ ຄິດນຳລູກກໍບ່ອນເກີດກໍຢູ່ໃນລູກນະ ຄິດນຳຫຼານກໍບ່ອນເກີດນຳຫຼານນັ້ນແຫຼະ ມັນໄປເກີດເນາະ ຈິດໄປເກີດ ຫຼືວ່າເຫດປັດໄຈໄປເກີດ ຫຼືວ່າວິນຍານ ວິນຍານມັນບໍ່ທ່ຽງເດ້ ມັນວ່າ ມັນກໍໄປເກີດ ເກີດໃຫ້ເປັນສິ່ງເຫຼົ່ານັ້ນ ກໍເປັນຫຼານເຂົາຕໍ່ ແລ້ວກໍເປັນຫຼານເຂົາຕໍ່ອີກ ກໍເປັນຫຼານເຂົາຕໍ່ ຫຼານ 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 ຫຼານຕໍ່ໄປເລື້ອຍໆ ບາດນີ້ ແບບນັ້ນໄດ໋ ທາງໄປເກີດນະ ມັນງ່າຍກະເດາະ ຊິຍາກຈັ່ງໃດ ໄປເຈີ ຄິດນຳຫຼານແຫຼະ ຄັນບໍ່ຢາກໄປເກີດທາງອື່ນກໍດີ ເກີດມາແມ່ນບໍ່ອີ່ພໍ່ ຫ້ວຍ ແມ່ນບໍ່ອີ່ແມ່ ຫ້ວຍ ຄົນລະກາຍໃໝ່ ກາຍໃໝ່ກັບກາຍເກົ່າ ແມ່ນບໍ່ແມ່ນກໍພິຈາລະນາເອົາແຫຼະ ໃນກະຍາດພີ່ນ້ອງຄືເກົ່າຫັ້ນແຫຼະ. ເພິ່ນປຽບທຽບຢ່າງໜຶ່ງ ໃນວັດຕະສົງສານນີ້ ບໍ່ມີຜູ້ໃດເຄີຍເກີດເປັນພໍ່ເປັນແມ່ ເປັນລູກເປັນຜົວເປັນເມຍກັນ ແມ່ນເຄີຍມາເບິດເລີຍ ຫູໜວກຕາບອດ ທຸກຢ່າງ ຖືກະເບື້ອງຂໍທານ ຖືກະລາຂໍເຂົ້າ ເຄີຍເປັນເບິດ ແລ້ວກໍຊາດຕໍ່ໄປກໍເປັນອີກ ຖ້າບໍ່ຝຶກຫັດໃນຊາດນີ້ ຊາດຕໍ່ໄປເປັນໄດ້ເໝືອນເກົ່າ ຫຼີກບໍ່ໜີ ບໍ່ວິດ ບໍ່ພົ້ນ ອັນສິ່ງເຫຼົ່ານີ້ ສິ່ງທີ່ເຮົາເຫັນຫັ້ນນະ ແຂ້ງກຸດມືຂາດກໍແລ້ວແຕ່ ຫູໜວກຕາບອດກໍແລ້ວແຕ່ ແບບໃດກໍແລ້ວແຕ່ ແຕ່ເຮົາກໍໄດ້ເປັນແທ້ແນ່ນອນໃດ໋ ທຸກຄົນປາດຖະໜາບໍ່ຢາກເປັນ ແຕ່ວ່າກຳທີ່ເຮົາທຳມ້ຽນ ເຫດປັດໄຈທີ່ເຮົາທຳມ້ຽນ ຕ້ອງໄດ້ເປັນ 100 ສ່ວນ 100 1000 ສ່ວນ 1000 ອັນເປັນສິ່ງທີ່ເຮົາເຫັນຫັ້ນນະ ເປັນຫົວອີ່ຫຍັງ ຫູໜວກ ອີ່ຫຍັງຫຍັງກໍແລ້ວແຕ່ນະ ອັນທີ່ເຮົາເຫັນນະ ຖືກະເບື້ອງຂໍທານກໍແລ້ວແຕ່ນະ ຕ້ອງໄດ້ເປັນໃດ໋. ຄັນຖ້າເຮົາເຮັດບໍ່ໄດ້ໃນຊາດນີ້ ຖ້າເຮົາເຮັດໄດ້ໃນຊາດນີ້ ເຮົາກໍກາຍນະ ຄືເຮົາຮຽນສູງນີ້ລະ ກາຍຫ້ອງ ປ.1 ນີ້ນະ ຮຽນຫ້ອງ ປ.2 ນີ້ ເຮົາຮຽນໄວ້ ເຮົາກໍກາຍນະ. ຖ້າເຮົາຮຽນບໍ່ໄດ້ກໍຢູ່ຫ້ອງ ປ.5 ຢູ່ຫັ້ນແຫຼະ ຢູ່ຫ້ອງ ປ.1 ຢູ່ຫັ້ນແຫຼະ ເຫັນບໍ່? ມັນແບບນີ້. ຄັນຖ້າຮຽນບໍ່ໄດ້ ຖ້າເຮົາບໍ່ໄດ້ບຸນຄືກັນແຫຼະ ບໍ່ໄດ້ບຸນ ບໍ່ໄດ້ທານ ບໍ່ໄດ້ສິນ ບໍ່ໄດ້ພາວະນາ ເຮົາກໍຕົກຕ່ຳ ກໍເວົ້າມາເດ້ແຕ່ຕົ້ນ. ເພາະວ່າຄັນເຮົາບໍ່ເຮັດ ເຮົາບໍ່ມີກຳໄລ ກຳໄລຂອງຊີວິດ ເຮົາບໍ່ມີກຳໄລບຸນ ບໍ່ມີກຳໄລທານ ບໍ່ມີກຳໄລພາວະນາໃນຊີວິດຊາດນີ້ຫັ້ນນະ ຊາດຕໍ່ໄປຊິມີຫຍັງ? ເຮົາບໍ່ມີນ້ຳມັນລົດຫັ້ນແຫຼະ ເຊີນມັນຊິໄປ ມັນຕ້ອງໃຊ້ເຫດໃຊ້ປັດໄຈມັນໃນລົດກໍດີ ມີແຕ່ນ້ຳມັນ ມີແຕ່ລົດ ບໍ່ມີຜູ້ຂັບກໍບໍ່ໄປ ເຫັນບໍ່ຫະ? ມັນບໍ່ມີເຫດປັດໄຈມັນ. ໃຈເຮົາຄືກັນ ຈິດເຮົາຄືກັນ ກາຍເຮົາຄືກັນ ຖ້າເຮົາບໍ່ມີບຸນ ຫຼືວ່າບຸນເຮົາໜ້ອຍ ກໍປຽບທຽບຄືນ້ຳມັນລົດເຮົາໜ້ອຍ ແບັດເຕີຣີໂທລະສັບໜ້ອຍ ເງິນໃນໂທລະສັບມັນໜ້ອຍ ມັນກໍໄປບໍ່ໄດ້ ເຫັນບໍ່? ໂທກໍບໍ່ໄດ້ ມັນໜ້ອຍ ມັນບໍ່ສົມຫັ້ນນະ. ຖ້າບໍ່ມັນຫຼາຍ ເງິນເຕັມຖົງບໍ່ຢ້ານດອກ ນ້ຳມັນເຕັມຖັງໄວ້ແລ້ວແຫຼະ ຊິຂຶ້ນຍົນ ຊິຂຶ້ນລົດ ຊິຂຶ້ນເຮືອ ມັນເຕັມແຫຼະ ເຫັນບໍ່? ບຸນເຕັມໃຈເດ້ ບາດນີ້ບຸນເຕັມໃຈ ຊິໄປພົບໃດພົບໃດກໍ ບຸນເຕັມໃຈກໍໄປສະບາຍ ຢ່າໄປເກີດຕໍ່ໄປຫາ. ຄັນຖ້າໄດ້ເປັນພະອະລະຫັນ ຫຼືອະລິຍະສາວົກຂອງເພິ່ນ ສຸດໃນການເກີດນະ ຂີ້ຄ້ານເກີດ ມັນລຳບາກ ໃຜຊິໄປເກີດ ໄດ້ເປັນພະອະລະຫັນ ຈັ່ງວ່າສາວົກຂອງພຸດທະອົງຜູ້ໃດໄດ້ເປັນພະອະລະຫັນ ຄືໂມກຄັນລາ ສາລີບຸດ ເປັນຕົ້ນ ຫຼືວ່າພິກຂຸນີ ພິກຂຸນີທີ່ໄດ້ເປັນພະອະລະຫັນ ອ່ານເບິດມື້ກໍບໍ່ເບິດແຫຼະ ພິກຂຸນີກໍຍ້ອນເຂົາເຈົ້າສ້າງບຸນມາແຕ່ຊາດກ່ອນ ຄືພິກຂຸນີອຸບົນວັນນາ ຈັກຊື່ຜູ້ທີສອງ ຜູ້ທີສາມ ຊື່ແນວໃດແຫຼະ ບໍ່ຈື່. ກະສັດກ່ອນລາວກໍເຄີຍສ້າງວັດຄືກັນ ລາວເຄີຍຖວາຍດິນເຮັດວັດໄດ໋. ອຸບົນວັນນາພິກຂຸນີ ພິກຂຸນີ ໃຜເຄີຍສຶກສາ ລາວກໍເຄີຍຖວາຍດິນເຮັດວັດ ລາວກໍເຄີຍສ້າງວັດມາໄດ໋. ຊາດນີ້ລາວຈະໄດ້ໄປເປັນພະອະລະຫັນນະ ບຸນລາວສະສົມມາແຕ່ອະດີດຕະຊາດ. ຈັກມີ ມັນກໍຈະມີອອກສາມຄົນຊື່ໆ ຜູ້ໜຶ່ງກໍວ່າຊື່ເຂມາ ຜູ້ໜຶ່ງກໍວ່າຊື່ສຸຂີ ວ່າສຸດທ້າຍຈື່ແຕ່ອຸບົນວັນນາ ກໍບຸນສ້າງມາແຕ່ອະດີດຕະຊາດ. ບໍ່ແມ່ນບຸນບໍ່ສ້າງ ແລ້ວຊິເປັນພິກຂຸນີ ແລ້ວຊິເປັນພະອະລະຫັນ ອຸບົນວັນນາ ແລ້ວຊິໄດ້ເປັນ ບຸນບໍ່ໄດ້ສະສົມຫັ້ນນະ ບໍ່ໄດ້ສະສົມມາແຕ່ລະພົບແຕ່ລະຊາດເນາະ. ອ່ານລົງຊາດົກ ຄືເວົ້າພື້ນຊາດົກທີ່ໂພທິສັດສ້າງບາລະມີຫັ້ນ ເປັນພະຍານາກຫັ້ນ ອຸບົນວັນນາຍັງໄປເປັນພະຍານາກ ໄດ້ໄປເປັນນ້ອງໂພທິສັດ ປານນັ້ນນີ້ເດ້ ອັນນະ ຄວາມເກີດຫັ້ນນະ. ໂພທິສັດຂຶ້ນໄປອັນນັ້ນເດ້ ແຕ້ມຮູບຢູ່ໃນຜາ ອັນຫໍແຈກແຕ່ລະບ່ອນ ແຕ່ລະບ່ອນ ຮູບອັນຫຍັງ ຮູບງູ ຫຼື ຮູບພະຍານາກ ອັນກ່ຽວໂຟນ ອັນໃຫ້ຮັກສາສິນສາມຂໍ້ຕົວະ ຮັກສາສິນສາມຂໍ້ເດ້. ລຳຄານຫຼາຍ ອາຍຸຍືນຫຼາຍ ເປັນພະຍານາກ ກໍເລີຍຢາກເກີດມາເປັນມະນຸດ ກໍເລີຍຮັກສາອຸໂບສົດ. ຜູ້ໃດຢາກໄດ້ໜັງມາເອົາເດີ ໂພທິສັດອະທິຖານຕອນເປັນພະຍານາກ. ຜູ້ໃດຢາກໄດ້ກະດູກມາເອົາເດີ ຜູ້ໃດຢາກໄດ້ຊີ້ນມາເອົາເດີ ແບບນີ້ເດ້. ມີສາມຢ່າງແຫຼະ ຫຼືວ່າຜູ້ໃດຢາກໄດ້ເລືອດ ຜູ້ໃດຢາກໄດ້ໜັງ ຜູ້ໃດຢາກໄດ້ກະດູກ ມາເອົາໂລດ. ຈັ່ງວ່າໂພທິສັດຈັ່ງບໍ່ຮ້າຍອີຕາພາມ ບໍ່ຮ້າຍບໍ່ໂກດ. ອີຕາພາມເຮັດຈັ່ງໃດກໍບໍ່ຮ້າຍບໍ່ໂກດ. ຄັນຮ້າຍໂກດນັ້ນ ສິນໂພທິສັດຊິຂາດ ຊິຂາດເດ້ ສິນນາກຊິຂາດ ເລີຍບໍ່ຮ້າຍ. ເຮັດໄດ້ບໍ່ເຈົ້າ? ໂອ້ຍ ມີອີກ ມີຊາດໜຶ່ງ ມີພວກພາມ ເອົາມີດ ສົມມຸດເວົ້າມີດຊະ ມັນງ່າຍ ເວົ້າຫອກເວົ້າແຫງ ມັນເວົ້າຍາກ. ເອົາມີດຫົກອັນແທງພະຍານາກ. ເພິ່ນສ້າງວ່ານີ້ນາກກະເສີຍ ທັງສິ້ນ ໂອ້ ນາກສະແດງລິດ ກໍຫ້ວຍ ສົມຄວນຢູ່ນະ ສຳຫົກຄົນ ຫົກຄົນນະ ທາງດັງວັນໜຶ່ງກໍໝຸ່ນແລ້ວ. ອັນນີ້ນາກບໍ່ເຮັດຫຍັງຈັກຊາດໃດແລ້ວ. ມີຊາດໜຶ່ງ ມັນມີຕາພາມ ຫຼືວ່າມີພວກ 16 ຄົນ ເອົາມີດແທງເບິດ 16 ແລ້ວກໍຫ້ອຍດັງ ກໍດຶງແກ່ໄປເລີຍບາດນີ້. ແທງດັງຄືແທງດັງຄວາຍຫັ້ນນະ ແລ້ວກໍແກ່ນາກໄປເລີຍ. ນາກກະເສີຍ ເພາະວ່າຮັກສາສິນເດ້ ນາກກໍວ່າຮັກສາສິນ. ມີຊາດໜຶ່ງເດ້ ເຫັນບໍ່ ເພິ່ນຊິສ້າງບາລະມີຫັ້ນນະ. ຂະໜາດວ່າໃຜຢາກໄດ້ເລືອດກໍໃຫ້ມາເອົາ ໜັງມາເອົາ ແກະເອົາໂລດ ໜັງນາກ ຫຼືກະດູກເອົາໄປຂາຍໂລດ. ບໍ່ຮ້າຍ ບໍ່ໂກດ. ໂອ້ຍ ຟັງແລ້ວ ຟັງແລ້ວ ຄິດແລ້ວ ເຮັດຍາກເຕີບອີ່ຫຼີນີ້. ຍາກຈັ່ງໃດ? ໂອ້ຍ ກໍຊິບໍ່ເອົາກະດູກໃຫ້ເອົາ ເພື່ອຊິໄດ້ເປັນພະພຸດທະອົງນະ ເປັນພະພຸດທະເຈົ້າ ໄດ້ຕັດສະຮູ້ໃນຕົ້ນໂພອິນເດຍ ຈັ່ງໄດ້ມາເຜີຍແຜ່ຄຳສອນ. ບໍ່ງ່າຍ ບໍ່ແມ່ນຢູ່ໆ ບໍ່ໄດ້ເຮັດຫຍັງໂລດ ມາເປັນພຸດທະອົງໂລດ ມັນບໍ່ໄດ້ເປັນ. ບໍ່ມີເຫດ ບໍ່ມີປັດໄຈສ້າງມານະ ບໍ່ມີບາລະມີສ້າງມາ. ຊາດເປັນພະເວດຫັ້ນເດ້ ກໍທານເບິດນະ. ທານບໍ່ແມ່ນທານເພື່ອລວຍເດ້ ພະເວດນະ. ໃຜຊິມີ ເກີດກໍເກີດໃນທາງສາມແຍກ ບໍ່ເກີດໃນເຮືອນ ບໍ່ເກີດຫໍປາສາດອີກ ພະເວດຫາ ໄປເກີດໃນໃສ? ເກີດໃນທາງສາມແຍກ ທາງສາມແຍກ ຫຼື ທາງສີ່ແຍກ ຄືໄປເກີດໃນຫັ້ນ. ຄົນມາສີ່ທິດ ມາຫ້າທິດ ເກີດປັບ ແບມືຂໍ ຂໍແມ່ນະ. ຂໍຫຍັງ? ຂໍເງິນ. ເຮັດຫຍັງ? ໃຫ້ທານ. ນັບຕັ້ງແຕ່ມື້ເກີດເດ້ຫາ ເວົ້າເປັນພ້ອມ ຂໍເງິນເປັນພ້ອມ ໃຫ້ທານເປັນພ້ອມ. ເຈົ້າຂອງໄດ້ເປັນພະເວດ ທານຊ້າງ ທານມ້າ ທານງົວ ທານຄວາຍ. ທານກໍບໍ່ແມ່ນທານເພື່ອລ່ຳ ທານເພື່ອລວຍ ທານເພື່ອຊິຄົນເຮົາເຈົ້າຂ້ອຍສາວົກທັງຫຼາຍ ທານເພື່ອໂພທິຍານ ທານເພື່ອເປັນພະພຸດທະອົງ ແລ້ວຂົນສັບພະສັດທັງຫຼາຍອອກຈາກການເກີດ ການແກ່ ການເຈັບ ການຕາຍຢູ່ໃນນີ້. ແບບນັ້ນໄດ໋ເພິ່ນທານຫາ ວິດຈາກຊາດພະເວດ ຈັ່ງໄປເປັນຊາດສິດທັດຖະເດ້ ຈັ່ງອອກບຳເພັນ 6 ປີ ໄດ້ເປັນພຸດທະອົງ ຈັ່ງໄປເຜີຍແຜ່ຄຳສອນໃຫ້ປັນຈະວັກຄີທັງຫ້າຢູ່ພາລານະສີ ເຫັນບໍ່? ຄັນວ່າຢ່າງໜຶ່ງຢູ່ພາລານະສີ ຜູ້ໃດເຄີຍໄປ ຫຼື ເຄີຍຟັງ ຢູ່ຫັ້ນນະ ເປັນກິດຂອງພຸດທະອົງອີກຄືກັນ. ພຸດທະເຈົ້າແຕ່ລະອົງ ໄດ້ບັນລຸແລ້ວ ຕ້ອງໄປສະແດງທຳໃນສະຖານທີ່ທີ່ນັ້ນ. ໂອ້ຍ ເຈົ້າພຸດທະກິດແທ້ ພຸດທະກິດວ່າອີ່ຫຼີ. ໂອ້ຍ ໃນສະຖານທີ່ນັ້ນໄດ໋ຫາ ບາດໃນສະຖານທີ່ຕັດສະຮູ້ຄືກັນ ແຕ່ລະອົງຕ້ອງໄປຕັດສະຮູ້ໃນສະຖານທີ່ທີ່ນັ້ນ. ບາດນີ້ໃນບ່ອນເຊຕະວັນຄືກັນ ເວົ້າມາແຕ່ຕົ້ນຫາ ອັນໃນສະຖານທີ່ນັ້ນກໍຕ້ອງເປັນວັດອີກ. ໂອ້ຍ ບໍ່ລືມເລີຍ ເຂົາເອີ້ນວ່າ ບໍ່ລືມບ່ອນເກົ່າຫັ້ນນະ. ຊ້ຳບໍ່ໜຳ ອັນໄປຟັງຫັ້ນວ່າຫຍັງ ອັນຕີນເມັງ ຕີນເມັງຂອງພຸດທະອົງນອນ ບ່ອນເດີມ ບ່ອນເກົ່າ ບໍ່ຜິດບໍ່ພ້ຽນໄປຄືບໜຶ່ງ ບໍ່ຄືບແມັດໜຶ່ງ 2 ແມັດຫັ້ນນະ ບໍ່ຜິດບໍ່ພ້ຽນ ບ່ອນເກົ່າຄືເກົ່າ ຄັກປານຫຍັງ. ອັນພຸດທະເຈົ້າ ອັນແຕ່ລະອົງ ແຕ່ລະອົງ ອັນຕັດສະຮູ້ແລ້ວ ໄປຢູ່ໃນເຊຕະວັນຫັ້ນນະ ຢູ່ຫັ້ນກໍຫຼາຍສະໄໝຄືກັນໄດ໋ ເປັນວັດ ບໍ່ແມ່ນແຕ່ເປັນວັດສະໄໝພຸດທະອົງເຮົານີ້ໄດ໋ ກ່ອນໆໆໆ ເຮົາກໍເຄີຍເປັນວັດມາແລ້ວ ໃນສະຖານທີ່ນັ້ນ. ບາງພຸດທະເຈົ້າຄືຈັ່ງວ່າ 16 ກິໂລ 16 ກິໂລ ຫຼືວ່າ 16 ໂຍດ ທາງກວ້າງ 16 ກິໂລ ຫຼືວ່າ 15 ກິໂລ 10 ກິໂລ ອັນທາງກວ້າງເຊຕະວັນຫັ້ນໄດ໋. ອັນພຸດທະເຈົ້າແຕ່ລະອົງ ແຕ່ລະອົງ ອົງຂອງເຮົາຄູ່ມື້ ຄືພາສາໄທເຂົາເຈົ້າວ່າ 100 ໄລ່ ອົງເຮົາຄູ່ມື້ວ່າ 100 ໄລ່ ຊິຈອນເຂົ້າມານະ ເຫັນບໍ່ ພຸດທະກິດຂອງເພິ່ນຫະ ບາລະມີຂອງເພິ່ນ ບຸນຂອງເພິ່ນຫັ້ນນະ ທີ່ເພິ່ນສ້າງມານະ. ເຮົານີ້ສາວົກປາຍແຖວ ທັນຫຼືບໍ່ທັນ ທັນຄຳສອນແລ້ວພໍ ຊິວ່າ ເອີຍ ເກີດບໍ່ທັນ ບໍ່ແມ່ນ ຊິວ່າບໍ່ແມ່ນໄດ໋ ຊິວ່າຫາແຕ່ເກີດທັນເພິ່ນ ເກີດທັນເພິ່ນກໍບໍ່ມີປະໂຫຍດໄດ໋ ຄືພະເທວະທັດ ເຫັນບໍ່ ໄລ່ຢຽບຂະນອງ ພຸດທະອົງຢູ່ຂະນອງເລີກ ກໍບໍ່ມີປະໂຫຍດ ເຫັນບໍ່ ເກີດທັນຊື່ໆນະ ເຫັນບໍ່ ແຕ່ບໍ່ມີຄວາມໝາຍ ເຫັນບໍ່. ເຮົາເກີດບໍ່ທັນນີ້ ນອບນ້ອມຫາເພິ່ນ ແລ້ວກໍແລ້ວ ນອບນ້ອມຫາຄຸນງາມຄວາມດີຂອງພຸດທະອົງຫະ ແລ້ວກໍເປັນບຸນເຮົາແລ້ວ ຍົກມືຍໍມືເອົາກໍເປັນບຸນເຮົາແລ້ວ ເກີດທັນກໍມີປະໂຫຍດ. ເວົ້າສູ່ມາເດ້ ສຸພະພຸດທະ ຄືນາງຈິນຈະມາວິກາ ເກີດທັນຊື່ໆ ແຕ່ບໍ່ມີປະໂຫຍດ. ເທວະທັດກໍທັນຊື່ໆ ບໍ່ໄດ້ປະໂຫຍດຫຍັງ ບໍ່ມີປະໂຫຍດເບິດເລີຍ ເຫັນບໍ່. ສຸດຄັກປານຫຍັງ ເກີດທັນ ເຫັນບໍ່. ເຮົາເກີດທັນຄຳສອນກະພຸດໂທເອົາໃກ້ໆ ທຳໂມເອົາໃກ້ໆ ອະລະຫັງ ນະໂມ ທຸກມື້ທຸກວັນນີ້ກະໂຕນີ້ແຫຼະ. ນະໂມກະນ້ອມໆ ບໍ່ແຂງກະດ້າງໄດ້ບໍ່ ບໍ່ງ່າຍເດ້ ໂຕນີ້ກະດີ ເຫັນບໍ່. ນະໂມກະດີ ເອີຍ ເພິ່ນຊິໄປເຮັດນະໂມໄດ້ກໍບໍ່ຕົກນະລົກ ມັນໃຫ້ເຮັດໄດ້. ຍ່າງໄປເຕະຕໍກັນນະໂມ ຢ່າໄປຮ້າຍຕໍ ຍ່າງໄປເຕະຂອນກັນນະໂມ ຢ່າໄປຮ້າຍຂອນ ຍ່າງໄປຄືເຮືອນຄືຖຽງນາຕ່ຳກໍຢ່າໄປຮ້າຍ ເຕະແລ້ວກໍນະໂມ ໂອ້ຍ ພຸດໂທຊິ ຢ່າໄປເອົາຂວານຟັນເດ້ ເຮົາບໍ່ຫຼີກເດ້ ບໍ່ແມ່ນສິ່ງນັ້ນບໍ່ຫຼີກເຮົາ ເຮົາມີຕາ ສິ່ງນັ້ນບໍ່ໄດ້ມີຕາ ຕໍມັນຢູ່ແຕ່ເຮົາບໍ່ທັນໄດ້ເກີດ ຕໍມັນຢູ່ ເຮົາໄປເຕະຕໍຊິໄປຮ້າຍຕໍ ບໍ່ແມ່ນ ຕ້ອງຮ້າຍເຮົາ ຕ້ອງນ້ອມເຂົ້າມາໃສ່ເຈົ້າຂອງ ນ້ອມເຂົ້າມາໃສ່ເຈົ້າຂອງ. ອັນນີ້ຄົນຂີ້ໂຫດສາມານ ຫຼືວ່າຄວາມໂກດຫັ້ນນະ ເຕະຫຍັງກໍຮ້າຍຫັ້ນນະ ເຕະຄືເຮືອນກໍຮ້າຍ ມັນຕ່ຳຄືຖຽງນາ ບໍ່ແມ່ນ ຕ້ອງນ້ອມມາໃສ່ເຈົ້າຂອງ ເຮົາບໍ່ເບິ່ງ ເຮົາບໍ່ມືນຕາ ຕ້ອງແນມມາໃສ່ເຮົາ ນະໂມ ນະໂມ ແມ່ນໂລດ. ເຮົາບໍ່ເຫັນເນາະ ໂອ້ ບໍ່ເຫັນເນາະ ເຕະມັນກໍເຈັບ ບັດໜ້າກໍຊິເຕະມັນ ຍາກອີ່ສັງ ແບບນັ້ນ. ເຮົາຕ້ອງເອົາມາສຶກສາໃນກາຍເຮົາ ຢ່າໄປໃສ່ຮ້າຍປ້າຍສີຜູ້ອື່ນ ເຮັດໄດ້ບໍ່ບາດນີ້? ໂອ້ ບໍ່ງ່າຍນະ ນ້ອຍຍັງຮ້າຍມາ ຟັນຂາດ ເຕະຕໍອີ່ຫຍັງສັບໃຫ້ມັນໝຸ່ນຫຼອດນະ ໄປໂກດໃຫ້ຕໍ ໂກດໃຫ້ເຮົາເອງ ມັນຕ້ອງນ້ອມເຂົ້າມາຫາໂຕເອງ ທຸກສິ່ງຢ່າງນ້ອມຫາໂຕເອງ. ຢ່າລືມໃນຄຳສອນ ຊິເອົາບົດໃດກໍແລ້ວ ເຮົາຖະໜັດ ຊິເອົາພຸດໂທ ທຳໂມ ສັງໂຄ ເຮົາຖະໜັດ ລະນຶກວຽນ. ໂອ້ຍ ມັນລືມ ເວົ້າກັບຫຼານ ກໍພາຫຼານວ່າ ໂອ້ຍ ນະໂມພຸດໂທ ພາຫຼານວ່າ ບໍ່ເປັນຫຍັງດອກ ກໍເວົ້ານຳຫັ້ນແຫຼະ ເດັກນ້ອຍ ສອນໄປຫາ ແນະນຳໄປ ມັນກໍເວົ້າໄປແຫຼະ. ເພື່ອຫຍັງ? ກໍເພື່ອອະນາຄົດຂອງເຂົາ ບອກລູກບອກຫຼານ ບອກບໍ່ຟັງ ວ່າລູກຫຼານດື້ກະດອນ ບອກເຂົາຟັງ ກໍປ່ອຍມັນໄປກ່ອນ ຖ້າໃຫ້ມັນຮູ້ ເຫັນບໍ່? ສອນລູກສອນຫຼານເດ້ ສອນຫຍັງ? ກໍສອນເພື່ອສະຫວັນເຂົາເຈົ້າຫັ້ນແຫຼະ ເພື່ອເຂົາເຈົ້າມາຈາກພໍ່ຈາກແມ່ ຢ່າລືມບຸນຄຸນເພິ່ນ ຍົກມືຫາ ຍໍມືໃສ່ແບບນີ້ ກາບພໍ່ກາບແມ່ກໍໄດ້ບຸນ. ຊິຍາກຫຍັງບຸນ? ໂອ້ຍ ຂີ້ຄ້ານເຮັດ ນ້ອຍບໍ່ເຄີຍກາບ ກໍແລ້ວແຕ່ເດ້ເວີຍ. ຖ້າບໍ່ຢາກໄດ້ບຸນ ເຮົາວ່າຍັງເຄີຍທີ່ຢາກໄດ້ບຸນ ກໍມີແຕ່ຢາກລວຍອີກ ຄວາມຢາກລວຍກໍຢ່າລືມບຸນຄຸນພໍ່ບຸນຄຸນແມ່ຫາ ກາບພໍ່ກາບແມ່ກໍຈະເລີນ ຜູ້ກາບລວຍ ຜູ້ກາບອີກໄດ໋ ຈັກລວຍຫຍັງແຫຼະບໍ່ຮູ້ ບອກວ່າລວຍສັ້ນໆນີ້ໂລດ ໃຫ້ມັນງ່າຍເອົາ. ກາບພໍ່ກາບແມ່ກໍລວຍຄືກັນ ບໍ່ຮູ້ມັນຊິລວຍຈັກຊາດບໍ່ຈັກອີກ ຕອບບໍ່ໄດ້ ບອກບໍ່ໄດ້ ຮັບປະກັນບໍ່ໄດ້. ຄັນເຮົາກາບພໍ່ກາບແມ່ກໍຊິລວຍຫຼາຍພົບຫຼາຍຊາດຢູ່ ທີ່ເຮົາກາບໄດ້ບໍ່? ໂອ້ ກາບບໍ່ໄດ້ຊ້ຳ ວັນສິນວັນພະວັນສົງການ ກາບເພື່ອອະນາຄົດຂອງເຮົາ ເພື່ອຄວາມລວຍຂອງເຮົາ. ເອົ້າ ວ່າສ່ຳນີ້ແຫຼະ ເຫິງລະເມື່ອຍນັ່ງໄດ໋ ສິ່ງລະອັນພັນລະໜ້ອຍວ່າມາ ເຫັນສົມຄວນແກ່ເວລາ. ເວົ້າເລື່ອງຢາກລວຍກໍໃຫ້ທານ ຢາກສວຍກໍຮັກສາສິນ ພາວະນາ ແມ່ນມີສະຕິມີປັນຍາ ເພື່ອເຮົາເອງທຸກໆຄົນ ເກີດພົບໜຶ່ງຊາດໃດ ບຸນທີ່ທຳມາ ບາລະມີທີ່ສ້າງມາ ໃຫ້ເປັນເຫດເປັນປັດໄຈ ເປັນອຸປະນິໄສເຖິງຄວາມພົ້ນທຸກ ໝົດທຸກຕົນທຸກຄົນ ຄືນິບພານນັ້ນເທີ້ນ.